ເຊີນຕິດຕາມຮັບຟັງລາຍການ ສະຕິມາປັນຍາເກີດ. ກ່ອນອື່ນຂໍນອບນ້ອມແດ່ຄຸນພະສີລັດຕະນະໄຕ ຄືຄຸນພະພຸດ ພະທຳ ພະສົງ ອັນເປັນທີ່ເພິ່ງສັກສິດສູງສຸດຂອງຊາວພຸດເຮົາທັງຫຼາຍ. ຂໍນ້ອມລະນຶກເຖິງຄຸນພໍ່ແມ່ຄູບາອາຈານ ນັກປາດບັນດິດ ຜູ້ຊົງຄຸນທັງຫຼາຍ. ຂໍຈະເລີນສຸກຈະເລີນພອນອອກຕົນຍາດໂຍມ ຜູ້ກຳລັງຮັບຟັງລາຍການສະຕິມາປັນຍາເກີດຢູ່ໃນຂະນະເວລານີ້. ມື້ນີ້ກໍໄດ້ມາພົບພໍ້ກັບອອກຕົນຍາດໂຍມເນາະ ເຊິ່ງເປັນມື້ວັນທີ 25 ມິຖຸນາ 2014 ກົງກັບແຮມ 13 ຄ່ຳ ເດືອນ 7 2557 ກະຖືວ່າເປັນໂອກາດດີ ຫຼືວ່າເປັນວັນດີ ເລີກງາມຍາມດີອີກວັນໜຶ່ງ ທີ່ໄດ້ມາພົບພໍ້ກັບອອກຕົນຍາດໂຍມ. ວັນນີ້ກະຈະໄດ້ນຳເອົາຄຳສອນຂອງອົງສຳມາສຳພຸດທະເຈົ້າ ມາເລົ່າມາກ່າວ ມາສະແດງສູ່ອອກຕົນຍາດໂຍມຟັງ ເພື່ອຜູ້ຈະໄດ້ຍິນໄດ້ຟັງແລ້ວຈະເກີດກຳລັງໃຈ ແລະ ເກີດສະຕິປັນຍາ ເກີດຄວາມພຽນ ເກີດຄວາມອຸດສາຫະບາກບັ່ນ ທີ່ຈະປະພຶດ ຫຼືວ່າສຶກສາ ປະພຶດປະຕິບັດຕາມເນາະ ທຳວິໄນຂອງອົງສຳມາສຳພຸດທະເຈົ້າໃຫ້ຖືກຕ້ອງຍິ່ງຂຶ້ນ. ມື້ນີ້ຈະຂໍນຳເອົາສູດສູດໜຶ່ງເນາະ ທີ່ພຸດທະອົງເວົ້າໄວ້ຢູ່ໃນ ເພິ່ນສະແດງໄວ້ຢູ່ໃນສູດທີ່ວ່າດ້ວຍ ເອີ້ນວ່າ ບຸກຄົນເນາະ ທີ່ຈະເປັນອະລິຍະ ເປັນອາຫຸເນຍະບຸກຄົນ ເອີ້ນວ່າເປັນ ເໝືອນກັບວ່າເປັນບຸກຄົນທີ່ວ່າຄວນບູຊາເນາະ. ພຸດທະອົງວ່າ ພິກຂຸຜູ້ປະກອບດ້ວຍທຳແປດປະການເຫຼົ່ານີ້ ເອີ້ນວ່າຍ່ອມເປັນອາຫຸເນຍະບຸກຄົນ, ປະຫຸເນຍະບຸກຄົນ, ທັກຂິເນຍະບຸກຄົນ, ອັນຊະລິກະລະນີຍະບຸກຄົນ ແລ້ວກໍເປັນເນື້ອນາບຸນຂອງໂລກ, ບໍ່ມີນາບຸນອື່ນຍິ່ງກວ່າຫັ້ນນະ. ແປດປະການຢ່າງໃດໜໍນະ? ແປດປະການກໍຄື ເພິ່ນວ່າພິກຂຸໃນກໍລະນີນີ້ນະ ໜຶ່ງນີ້ເປັນຜູ້ມີສິນຫັ້ນນະ ສັງລວມດ້ວຍການສັງລວມໃນປາຕິໂມກ ເຖິງພ້ອມດ້ວຍມາລະຍາດ ແລະ ໂຄຈອນ ມີປົກກະຕິເຫັນເປັນໄພໃນໂທດທັງຫຼາຍ ເຖິງແມ່ນມີປະມານເລັກນ້ອຍນະ ສະມາທານສຶກສາໃນສິກຂາບົດທັງຫຼາຍຢູ່. ອັນນີ້ເປັນກໍລະນີທີໜຶ່ງນະ. ອັນທີສອງ ເພິ່ນວ່າ ເຂົາຖວາຍໂພຊະນະໃດໆແກ່ທ່ານນະ ຈະເປັນອາຫານທີ່ເສົ້າໝອງ ຫຼື ປານີດກໍຕາມ, ທ່ານຈະສັນໂພຊະນະນັ້ນໆໂດຍເຄົາລົບເອື້ອເຟື້ອ, ບໍ່ເດືອດຮ້ອນ, ບໍ່ກະວົນກະວາຍ. ອັນນີ້ເປັນປະການທີສອງເນາະ. ປະການທີສາມ ເພິ່ນວ່າ ເປັນຜູ້ຢ້ານຕໍ່ກາຍະທຸດຈະລິດ ຫຼືເປັນຜູ້ຢ້ານ ຫຼືເນາະ ເອີ້ນວ່າມີຫິລິໂອດຕັບປະ ກໍຄືຢ້ານເກງກົວເນາະ, ຢ້ານກົວຕໍ່ກາຍະທຸດຈະລິດ ເອີ້ນວ່າວາຈີທຸດຈະລິດ, ມະໂນທຸດຈະລິດ, ຢ້ານເນາະ ກົວຕໍ່ການເຖິງພ້ອມດ້ວຍອະກຸສົນທຳອັນລາມົກທັງຫຼາຍ. ເປັນຜູ້ຢ້ານກົວເກງກົວຕໍ່ ເອີ້ນວ່າອະກຸສົນທຳທັງຫຼາຍນີ້. ອັນນີ້ເປັນກໍລະນີທີສາມ. ກໍລະນີທີສີ່ເນາະ ເປັນຜູ້ຍິນດີໃນຄວາມສະຫງົບ, ມີການຢູ່ຮ່ວມກັນເປັນສຸກນະ, ບໍ່ເຮັດພິກຂຸເຫຼົ່າອື່ນເນາະ ໃຫ້ຕ້ອງຢ້ານກົວ ຫຼືວ່າສັ່ນກົວຢ້ານເກງເນາະ ຄືບໍ່ຂົ່ມຂູ່ກັນເນາະ. ອັນນີ້ກໍລະນີທີສີ່. ກໍລະນີທີຫ້າເນາະ ເປັນຜູ້ເປີດເຜີຍຄວາມໂອ້ອວດນະ, ຄວາມຂີ້ໂກງ, ຄວາມພະຍົດເນາະ, ຄວາມຄົດລ້ຽວຂອງເຂົານະ ຫຼືວ່າຂອງຕົນເອງຫັ້ນແຫຼະເນາະ. ເພິ່ນພຸດທະອົງວ່າເປັນຂອງເຂົານີ້ ຄືຂອງຕົນເອງ ໃນພະສາສະດານະ ຫຼືໃນເພື່ອນປະພຶດພົມມະຈັນ ຜູ້ເປັນວິນຍູຊົນຕາມເປັນຈິງ ຫຼືພະສາສະດາເນາະ ຫຼືວ່າເພື່ອນພົມມະຈັນຜູ້ວິນຍູຊົນເຫຼົ່ານັ້ນ ຍ່ອມພະຍາຍາມເພື່ອກຳຈັດໂທດເຫຼົ່ານັ້ນ ຂອງເຂົາເສຍເນາະ. ຄືໃນເມື່ອເຮົາເປັນຜູ້ເປີດເຜີຍຢູ່ເນາະ ບໍ່ເປັນຜູ້ ຫຼືວ່າປິດລັບວ່າຊະ ຫຼືວ່າເຊື່ອງເນາະ ການກະທຳຜິດ ຄືຄວາມໂອ້ອວດ ຄວາມຂີ້ໂກງ ຄວາມພະຍົດ ຄວາມຄົດລ້ຽວນີ້ ເປັນຜູ້ເປີດເຜີຍຢູ່ ພະສາສະດາ ຫຼື ເພື່ອນພົມມະຈັນກໍຈະພະຍາຍາມກຳຈັດໂທດໃຫ້ເນາະ ໂດຍການບອກ ໂດຍການຊີ້ທາງທີ່ຖືກໃຫ້ ທຳນອງນັ້ນແຫຼະເນາະ. ອັນນີ້ເປັນກໍລະນີທີຫ້າ. ກໍລະນີທີຫົກພຸ້ນນະ ເປັນຜູ້ມີສິກຂາ ຕັ້ງຈິດຢູ່ວ່າ ພິກຂຸເຫຼົ່າອື່ນຈະສຶກສາ ຫຼື ບໍ່ສຶກສາກໍຕາມໃຈນະ ເຮົາຈະສຶກສາໃນບົດແຫ່ງການສຶກສານັ້ນໆ ດັ່ງນີ້. ອັນນີ້ຄືກໍລະນີທີຫົກເນາະ. ກໍລະນີທີເຈັດນະ ເມື່ອທ່ານໄປເນາະ ເມື່ອທ່ານ ຫຼື ເມື່ອເຂົາໄປເນາະ ກະຕົງເນາະ ກໍຄືທາງຕົງໃນກໍລະນີນີ້ເນາະ ຄືເປັນຜູ້ເຖິງພ້ອມ ເພິ່ນວ່າດ້ວຍສຳມາທິດຖິ ສຳມາສັງກັບປະ ສຳມາວາຈາ ສຳມາກຳມັນຕະ ສຳມາອາຊີວະ ສຳມາວາຍາມະ ສຳມາສະຕິ ສຳມາສະມາທິ. ຄືເນາະ ທ່ານຜູ້ນີ້ ຫຼືວ່າເຂົາເຈົ້າຜູ້ນີ້ເນາະ ຜູ້ປະພຶດເປັນໄປໃນທາງທີ່ຕົງວ່າຊະ ເປັນໄປໃນທາງທີ່ຖືກ ກໍຄືເດີນຕາມອະລິຍະມັກມີອົງແປດນັ້ນເອງເນາະ ເປັນທາງທີ່ຕົງ ຄືເຖິງພ້ອມດ້ວຍສຳມາທິດຖິເນາະ ເປັນຕົ້ນ ຈົນເປັນສຳມາສັງກັບປະເນາະ ຈົນຮອດສຳມາສະມາທິພຸ້ນແຫຼະ. ອັນນີ້ຄືກໍລະນີທີເຈັດເນາະ. ບັດນີ້ກໍລະນີທີແປດ ເພິ່ນວ່າ ເປັນຜູ້ມີຄວາມພຽນອັນປາລົບແລ້ວຢູ່ເນາະ ວ່າໜັງເອັນກະດູກຈະເຫຼືອຢູ່ ຫຼືວ່າຊີ້ນເນື້ອ ແລະ ເລືອດໃນຮ່າງກາຍຈະເຫືອດແຫ້ງໄປກໍຕາມນະ ປະໂຫຍດອັນໃດອັນບຸກຄົນຈະຕ້ອງບັນລຸເຖິງໄດ້ດ້ວຍກຳລັງ ດ້ວຍຄວາມພຽນ ຄວາມບາກບັ່ນຂອງບຸລຸດ ຫາຍັງບໍ່ບັນລຸປະໂຫຍດນັ້ນແລ້ວນະ ຈະຢຸດຄວາມພຽນນັ້ນເສຍເປັນບໍ່ມີ. ດັ່ງນີ້ ອັນນີ້ເປັນກໍລະນີທີແປດເນາະ. ອົງສຳມາສຳພຸດທະເຈົ້າເນາະ ສັນລະເສີນຢູ່ວ່າ ພິກຂຸຜູ້ປະກອບດ້ວຍທຳແປດປະການເຫຼົ່ານີ້ນະ ຍ່ອມເປັນອາຫຸນະຍະບຸກຄົນເນາະ ເປັນປະຫຸນະຍະບຸກຄົນ ທັກຂິນະຍະບຸກຄົນ ອັນຊະລິກະລະນີຍະບຸກຄົນ ເປັນເນື້ອນາບຸນຂອງໂລກ ບໍ່ມີນາບຸນອື່ນຍິ່ງກວ່າເນາະ. ກໍຄືຜູ້ດຳລົງຕົນ ຫຼືວ່າປະພຶດປະຕິບັດຕົນຢູ່ຕາມທຳວິໄນເນາະ ຫຼືວ່າຕາມສິກຂາບົດ ດັ່ງທີ່ພຸດທະອົງໄດ້ກ່າວໄວ້ ໄດ້ຕັດໄວ້ ໄດ້ສອນໄວ້ເນາະ ຄືເປັນຜູ້ມີສິນນະ ສັງລວມໃນປາຕິໂມກ ຄືສິນປາຕິໂມກເນາະ ເຖິງພ້ອມດ້ວຍມາລະຍາດ ແລະ ໂຄຈອນເນາະ ຄືວ່າສຶກສາໃນລະບຽບໃນການທີ່ວ່າປະພຶດຕົນເນາະ ທາງດ້ານການເປັນຢູ່ເນາະ ການເວົ້າ ການວ່າ ການນຸ່ງ ການຖືນີ້ແຫຼະ ການໄປການມາເນາະ ໃຫ້ເປັນມາລະຍາດ ແລະ ໂຄຈອນນະ ຄືການໄປການມາໃນສະຖານທີ່ໃດໆ. ເຮົາກໍຕ້ອງເປັນຜູ້ ເຫັນວ່າມີປົກກະຕິເຫັນໄພໃນໂທດ ເຖິງແມ່ນມີປະມານເລັກນ້ອຍນະ ຄືອັນນີ້ສະເພາະພິກຂຸທີ່ອົງສຳມາສຳພຸດທະເຈົ້າໃຫ້ສັງລວມຢ່າງດີເນາະ ເພາະວ່າການອອກບວດນີ້ເອີ້ນວ່າເປັນຜູ້ບວດອອກຈາກເຮືອນ ບໍ່ກ່ຽວຂ້ອງດ້ວຍເຮືອນແລ້ວ ມີຊີວິດທີ່ເອີ້ນວ່າໃຫ້ຕ່າງຈາກຄາລະວາດເນາະ ຕ່າງຈາກຊາວບ້ານ. ປົກກະຕິຊາວບ້ານກະທຳບາງຢ່າງເນາະ ກະເປັນທຳມະດາຂອງເຂົາເຈົ້າເນາະ ຄືເປັນໂຮງເຫຼົ້າບໍ ຈັ່ງຊີ້ນະເນາະ ໂຮງຄ້າສັດບໍ ຫຼືວ່າຕະຫຼາດຊຸມຊົນບ່ອນຄົນໜາແໜ້ນບໍ ຫຼືວ່າສະຖານທີ່ມ່ວນຊື່ນເລິງລົມ ແມ່ນຫຍັງຕ່າງໆເນາະ. ພິກຂຸຜູ້ມີປົກກະຕິເຫັນໄພໃນໂທດທັງຫຼາຍ ເຖິງແມ່ນມີປະມານເລັກນ້ອຍ ຈະບໍ່ໄປເນາະ ໃນສະຖານທີ່ເອີ້ນວ່າອະໂຄຈອນ. ອັນນີ້ຄືເປັນຜູ້ທີ່ວ່າເຖິງພ້ອມດ້ວຍມາລະຍາດ ແລະ ໂຄຈອນເນາະ ຮູ້ຈັກມາລະຍາດແຫ່ງຕົນ ທີ່ຄວນໄປບໍ່ຄວນໄປນະ ສະມາທານສຶກສາໃນສິກຂາບົດທັງຫຼາຍຢູ່ນະ. ເຖິງສິກຂາບົດນັ້ນເຖິງຈະເປັນສິກຂາບົດທີ່ມີໂທດຫຼາຍເນາະ ຫຼືມີໂທດໜ້ອຍ ກໍບໍ່ປະໝາດຢູ່ຫັ້ນນະ. ເພາະບາງຄົນນີ້ສ່ວນຫຼາຍນີ້ເນາະ ກະຈະປະໝາດວ່າ ໂອ້ຍ ເລື່ອງເລັກໆນ້ອຍໆດອກ ຈັ່ງຊີ້ນະ ບໍ່ເປັນບາບເປັນກຳແມ່ນຫຍັງດອກ. ເນາະ. ແຕ່ພຸດທະອົງວ່າໃຫ້ມີປົກກະຕິເຫັນເປັນໄພໃນໂທດທັງຫຼາຍເນາະ, ເຖິງແມ່ນມີປະມານເລັກນ້ອຍ ເຫັນບໍ່? ເປັນຜູ້ສະມາທານ ສຶກສາໃນສິກຂາບົດທັງຫຼາຍຢູ່ເນາະ, ກໍຄືສຶກສາຕາມສິກຂາບົດທີ່ອົງສຳມາສຳພຸດທະເຈົ້າເພິ່ນໄດ້ບັນຍັດໄວ້ເນາະ ວ່າສິ່ງເຫຼົ່າໃດເນາະ ວ່າສະມະນະຄວນເຮັດ ຫຼື ບໍ່ຄວນເຮັດ, ຄວນນຸ່ງຄວນຖືແນວໃດເນາະ, ຄວນບໍລິໂພກອາຫານ ຫາອາຫານສັນ ໄປບິນທະບາດແນວໃດ, ໃຊ້ເສນາສະນະແນວໃດ ຈັ່ງຊີ້ນະ, ໃຊ້ຢາຮັກສາໂລກແນວໃດ. ຜູ້ເປັນຢູ່ແນວນີ້ເນາະ ກໍເປັນ ເອີ້ນວ່າເປັນອາຮຸນນະຍະບຸກຄົນເນາະ, ປະຮຸນນະຍະບຸກຄົນ, ເປັນບຸກຄົນທີ່ເອີ້ນວ່າສົມຄວນແກ່ການເຄົາລົບກາບໄຫວ້ຂອງມະຫາຊົນທັງຫຼາຍເນາະ. ແລະ ອອກຕົນຍາດໂຍມກະ ຫຼືວ່າອະນຸວັດເນາະ ຕາມນີ້ໄດ້ ຫຼືວ່າເປັນຜູ້ປະຕິບັດ ປະພຶດປະຕິບັດຕາມຄຳສັ່ງສອນນີ້ໄດ້. ບໍ່ແມ່ນແຕ່ເພິ່ນສອນແຕ່ພິກຂຸເນາະ, ວ່າຄັນເຮົາເປັນຜູ້ເຖິງພ້ອມດ້ວຍສິນເນາະ ອອກຕົນຍາດໂຍມ ເປັນຜູ້ເຖິງພ້ອມດ້ວຍສິນ ອັນນີ້ ຄັນຢ່າງໜ້ອຍໆກໍຄືສິນຫ້ານັ້ນແຫຼະເນາະ ໃຫ້ບໍລິບູນຫັ້ນນະ, ສັງລວມຢູ່ເນາະ ໃນສິນນັ້ນ ບໍ່ຜິດວ່າຊັ້ນຊະ ໃນເລື່ອງການ ເອີ້ນວ່າ ຄ້າເບາະ ການລັກເນາະ ການປະພຶດຜິດປະເວນີນີ້ ການຕົວະຕົ້ມຫຼອກລວງເນາະ ເວົ້າວາຈາທີ່ບໍ່ເປັນຈິງເນາະ ການເສບຂອງເມົາຈັ່ງຊີ້ ອອກຕົນຍາດໂຍມກໍເອົາໄປປະຕິບັດຕາມນີ້ໄດ້ເນາະ ເຖິງພ້ອມດ້ວຍມາລະຍາດ ແລະ ໂຄຈອນ ເຮົາກໍຮູ້ຈັກເນາະວ່າມາລະຍາດໃນທາງໂລກເນາະ ຊິນຸ່ງຊິຖືເບາະເນາະ ເປັນລະບຽບແນວໃດຈັ່ງຊີ້ນະ ຫຼືວ່າຊິໃຊ້ເຄື່ອງເນາະ ອຸປະໂພກບໍລິໂພກເນາະ ການຢູ່ການກິນ ອອກຕົນຍາດໂຍມກໍເອົາໄປສຶກສາໄດ້ເນາະ ເອີ້ນວ່າເປັນຜູ້ສະມາທານສຶກສາຢູ່ເນາະ ໃນສິກຂາບົດທັງຫຼາຍ ມີປົກກະຕິເຫັນໄພໃນໂທດທັງຫຼາຍ ແມ່ນມີປະມານເລັກນ້ອຍຈັ່ງຊີ້ນະ ເຮົາກໍເອົາໄປປະຕິບັດໄດ້ເນາະ ບໍ່ແມ່ນສະເພາະແຕ່ພິກຂຸ ອອກຕົນຍາດໂຍມສຶກສາຢູ່ ການທີ່ເອີ້ນວ່າເຮັດຜິດເນາະ ເຮັດຜິດໃນສິນຫ້າກໍດີ ຫຼືວ່າເຮັດຜິດດ້ວຍຄວາມລຳອຽງເນາະ ເອີ້ນວ່າລຳອຽງເພາະຮັກນີ້ນະ ລຳອຽງເພາະຊັງເນາະ ເອີ້ນວ່າລຳອຽງເພາະຮັກ ເອີ້ນວ່າສັນທະຄະຕິເນາະ ລຳອຽງເພາະຊັງກໍໂທສະຄະຕິ ຈັ່ງຊີ້ນະ ຄວາມລຳອຽງເພາະຢ້ານ ຈັ່ງຊີ້ນະ ພະຍາຄະຕິເນາະ ຄວາມລຳອຽງເພາະຫຼົງເນາະ ເອີ້ນວ່າໂມຫະຄະຕິເນາະ ເອີ້ນວ່າເປັນອະຄະຕິ ເກີດຄວາມລຳອຽງໃນນີ້ຂຶ້ນມາຈັ່ງຊີ້ນະ ອັນນີ້ກໍເປັນ ເອີ້ນວ່າເປັນຜູ້ມີໂທດເດ້ເນາະ ເປັນຜູ້ມີໂທດ ລຳອຽງເພາະຮັກນີ້ນະ ເພາະສິ່ງທີ່ໜ້າຮັກເນາະ ຜົວກໍຜິດເມຍ ກໍຍ້ອນສິ່ງທີ່ໜ້າຮັກເນາະ ເມຍກໍຜິດຜົວ ລູກເຕົ້າກໍຜິດພໍ່ຜິດແມ່ ຍາຕິພີ່ນ້ອງຜິດກັນ ກໍຍ້ອນສິ່ງທີ່ໜ້າຮັກນີ້ແຫຼະເນາະ ລຳອຽງເພາະເຮົາຮັກເຮົາມັກໃນສິ່ງໜຶ່ງ ຫຼືເຖິງລາມໄປເຖິງວ່າຄັນເນາະ ຍາດໝຸ່ນຍາດມັງກັນ ກໍເພາະລຳອຽງເພາະຮັກນີ້ແຫຼະເນາະ ເພາະເຮົາຢາກໄດ້ ຢາກໄດ້ເກີນໃນສິ່ງທີ່ເຮົາມັກເຮົາຮັກ ແມ່ນແຕ່ເນາະ ລູກຫຼານເຮົາຈະໄປກິນເຫຼົ້າເມົາຢາເສບສິ່ງເສບຕິດ ກໍຍ້ອນເຂົາມັກເຂົາຮັກນີ້ແຫຼະ ມັນຈຶ່ງລຳອຽງຫັ້ນນະ ບໍ່ສົນໃຈຄວາມຜິດຄວາມຖືກ ບໍ່ສົນໃຈບຸນຄຸນພໍ່ແມ່ຄູບາອາຈານ ຍາຕິພີ່ນ້ອງເນາະ ວ່າແຕ່ໄດ້ເຮັດຕາມສິ່ງທີ່ເຮົາມັກເຮົາຮັກວ່າຊັ້ນຊະເນາະ ອັນນີ້ກໍເປັນບາບເດ້ເນາະ ອອກຕົນຍາດໂຍມ ເຫັນວ່າມີປົກກະຕິເຫັນໄພໃນໂທດທັງຫຼາຍ ແມ່ນມີປະມານເລັກນ້ອຍຢູ່ ເຮົາຈະຢຸດການກະທຳແນວນັ້ນເນາະ ເຫັນວ່າການຜິດສິນຫ້າ ການລຳອຽງເພາະຮັກ ລຳອຽງເພາະຊັງ ລຳອຽງເພາະຊັງກະລຳບາກເນາະ ອອກຕົນຍາດໂຍມ ໄດ້ຊັງ ເກີດວ່າໄດ້ຊັງສິ່ງໃດຂຶ້ນມາແລ້ວ ສິ່ງນັ້ນຈະດີຢູ່ ມີປະໂຫຍດຢູ່ ເຮົາກໍບໍ່ສົນໃຈຫັ້ນນະ ເຮົາກໍຫາທາງທຳລາຍ ຫາທາງຫ່າງໄກເນາະ ເພາະວ່າເຮົາຊັງເດ້ເນາະ ມັນວ່າຊັງພີ່ຊັງນ້ອງນີ້ແຫຼະເນາະ ຫຼືວ່າຊັງກັນ ເພື່ອນມິດສະຫາຍຈັ່ງຊີ້ນະ ກໍຍ່ອມບໍ່ເຫັນຄຸນກັນນະ ເປັນຜູ້ປະໝາດ ດູຖູກຢຽດຫຍາມກັນຢູ່ຕະຫຼອດເວລາ ອັນນີ້ກໍບໍ່ແມ່ນເປັນແນວທີ່ເອີ້ນວ່າເປັນແນວທີ່ດີເນາະ ບໍ່ແມ່ນເປັນໄປໃນທາງທີ່ເພື່ອໃຫ້ເກີດຄວາມສຸກຄວາມເຢັນໃຈໃນສັງຄົມ ອັນນີ້ກໍຄວາມລຳອຽງເນາະ ອອກຕົນຍາດໂຍມ ລຳອຽງເພາະຢ້ານຈັ່ງຊີ້ນະ ເຮົາກໍຢ້ານ ຢ້ານບໍ່ຄືໜ້າຄືຕາເນາະ ຢ້ານເຂົາວ່າ ນີ້ຊິເຮັດດີໜ້ອຍໜຶ່ງ ຊິເຄົາລົບພໍ່ ເຄົາລົບແມ່ ເຄົາລົບຄູບາອາຈານນີ້ນະ ຫຼືວ່າຊິເນາະ ກາບຊິໄຫວ້ພໍ່ແມ່ຄູບາອາຈານ ກໍຢ້ານເຂົາຫົວຂວັນຈັ່ງຊີ້ນະ ຢ້ານເຂົາເວົ້າຂວັນເນາະ ຫຼືວ່າຈະທຳຄຸນງາມຄວາມດີແນວອື່ນໆ ວ່າຊັ້ນຊະເນາະ ຫຼືວ່າຈະໃຫ້ທານ ເປັນຕົ້ນເນາະ ຈະສະມາທານສຶກສາສິນ ງົດເວັ້ນຈາກແນວບໍ່ດີທັງຫຼາຍ ກໍຢ້ານເຂົາວ່າເປັນຄົນໂງ່ ຄົນບໍ່ທັນໂລກ ມົວມີແຕ່ໄປຮັກສາແຕ່ສິນ ໂງ່ໆເງົາໆ ງົມໆງາຍໆຢູ່ຈັ່ງຊີ້ນະ ກໍຢ້ານເຂົາວ່າໃຫ້. ອັນນີ້ກໍຢ້ານເດ້ເນາະ ກໍເປັນວ່າເປັນການລຳອຽງເພາະຢ້ານຄືກັນ ກໍເລີຍເປັນຄົນຄຶກຄະນອງຕາມໂລກວ່າຊັ້ນຊະເນາະ. ໂດຍສະເພາະກໍຄືເນາະ ໄວລຸ້ນເຮົາຈັ່ງຊີ້ແຫຼະ ຜູ້ກຳລັງຄຶກຄະນອງຢູ່ ກໍລຳອຽງເພາະຢ້ານເດ້ເນາະ ຢ້ານໝູ່ຫົວຂວັນ ຢ້ານໝູ່ແຊວ ຢ້ານໝູ່ເວົ້າ ກະບໍ່ກ້າເຮັດຄວາມດີກໍມີເດ້ເນາະ ບໍ່ກ້າໃຫ້ທານ ບໍ່ກ້າສະມາທານສຶກສາສິນ ບໍ່ກ້າຈະເລີນສະມາທິພາວະນາເນາະ ບໍ່ກ້າມີພາວະນາວ່າຊະ ໂດຍການຈະເລີນສະຕິ ເບິ່ງລົມຫາຍໃຈເຂົ້າ ຫາຍໃຈອອກ ບໍ່ກ້າເຮັດເນາະ ຢ້ານໝູ່ແຊວ ຢ້ານໝູ່ຫົວຂວັນບໍ ຈັ່ງຊີ້ນະ ຢ້ານໝູ່ນິນທາເວົ້າຂວັນຈັ່ງຊີ້ແຫຼະ ຕ່າງໆນານາ ກໍລຳອຽງເດ້ເນາະ. ແລ້ວທີ່ການໄປກິນເຫຼົ້າເມົາຢານີ້ ມັນບາງທີເນາະ ໝູ່ຂີ້ເມົາເຂົາສັນລະເສີນ ອັນນີ້ແຫຼະນະ ຄົນມີໂລກ ຄົນມີສັງຄົມບໍ ຄົນເນາະ ຄົນທັນໂລກ ຄັນວ່າເກີດມາຊາດໜຶ່ງຊາດດຽວ ກໍຕ້ອງໃຫ້ມັນຮູ້ມັນເຫັນທຸກຢ່າງຊີ້ນະ ເຂົາສັນລະເສີນກັນໄປແນວນັ້ນເດ້ເນາະ. ເຮົາກໍຢ້ານກັນເຮັດ ບໍ່ກ້າທີ່ຈະມີຄວາມດີ ກໍເປັນຄວາມລຳອຽງເນາະ. ບໍ່ກ້າທີ່ຈະເຄົາລົບພໍ່ເຄົາລົບແມ່ນະ ບໍ່ກ້າທີ່ຈະເຄົາລົບເຊື່ອຟັງພໍ່ແມ່ເນາະ ກໍຍ້ອນເຫັນວ່າລຳອຽງ ເພາະຢ້ານນີ້ແຫຼະເນາະ ຢ້ານ ຫຼືວ່າແນວອື່ນໆເນາະ. ອັນນີ້ກໍເປັນຕົວຢ່າງ ອັນລຳອຽງເພາະຫຼົງຄືກັນເນາະ ເກີດມາໄດ້ຫຼົງຂຶ້ນມາ ບໍ່ຮູ້ຕາມຄວາມເປັນຈິງ ບໍ່ຮູ້ວ່າສິ່ງທີ່ເຮົາກະທົບຢູ່ເນາະ ສິ່ງທີ່ເຮົາໄດ້ຍິນທາງຕາ ທາງຫູເນາະ ກະທົບທາງຕາ ໄດ້ຍິນທາງຫູ ສຳຜັດທາງດັງເນາະ ໄດ້ຊິມລົດທາງລີ້ນ ສຳຜັດທາງກາຍ ຄິດນຶກທາງໃຈຢູ່ນີ້ ອັນນີ້ກໍເປັນຂອງບໍ່ທ່ຽງ ປ່ຽນແປງ ມີປົກກະຕິແຫ່ງຄວາມປ່ຽນແປງນະ ມີປົກກະຕິແຫ່ງຄວາມເກີດ ແລ້ວກໍເສື່ອມດັບໄປ ເປັນທຳມະດາຢູ່. ເຮົາກໍເປັນຜູ້ຫຼົງເນາະ ຫຼົງຖືວ່າມັນທ່ຽງແທ້ແນ່ນອນ ຫຼົງແທ້ ຫຼົງຍຶດຖືວ່າມັນຊິເປັນຂອງທ່ຽງແທ້ແນ່ນອນ ເປັນສຸກ ຫຼົງຍຶດຖືວ່າມັນຈະເປັນຂອງ ເປັນໄປຕາມໃຈເຮົາຫວັງ ເປັນໄປຕາມໃຈເຮົາປາດຖະໜາເນາະ. ອັນນີ້ກະ ເຮົາກະເກີດຄວາມລຳອຽງເດ້ເນາະ ລຳອຽງເພາະຫຼົງ. ຈຶ່ງວ່າເຮົາເປັນຜູ້ສະມາທານສຶກສາຢູ່ເນາະ ເຮົາຈະບໍ່ເກີດຄວາມລຳອຽງເພາະຫຼົງ. ສິ່ງໃດທີ່ມັນຜິດ ເຮົາກໍກ້າຮັບວ່າຜິດເນາະ, ສິ່ງໃດທີ່ມັນຖືກ ເຮົາກໍກ້າຮັບວ່າຖືກ ແລ້ວກໍເປັນຜູ້ປະພຶດປະຕິບັດຕາມຢູ່ເນາະ. ອັນນີ້ກໍອອກຕົນຍາດໂຍມເອົາໄປປະພຶດປະຕິບັດຕາມໄດ້ເນາະ. ແລ້ວບັດນີ້ໃນຂໍ້ສອງກໍເນາະ ສຳລັບພິກຂຸ ເພິ່ນວ່າເຂົາຖວາຍໂພຊະນະໃດໆແກ່ທ່ານເນາະ ຈະເປັນໂພຊະນະທີ່ວ່າເສົ້າໝອງ ຫຼື ປານີດ ຄັນວ່າເປັນພາສາທຳມະດາບ້ານເຮົາກໍຊິເປັນຂອງແຊບ ຫຼື ບໍ່ແຊບເນາະ, ຂອງຈືດ ຫຼື ບໍ່ຈືດເນາະ, ຂອງແຊບບໍ່ແຊບກໍຕາມຫັ້ນນະ. ທ່ານຍ່ອມສັນໂພຊະນະນັ້ນໆ ໂດຍຄວາມເຄົາລົບເອື້ອເຟື້ອເນາະ, ບໍ່ເດືອດຮ້ອນ ບໍ່ກະວົນກະວາຍ. ອັນນີ້ກະມີບັນຫາເນາະ ຄັນເຮົາໄປຕິດໃຈໃນລົດແຊບບໍ່ແຊບຈັ່ງຊີ້ນະ ຫຼືວ່າຕິດໃຈໃນອາຫານປານີດບໍ່ປານີດເນາະ. ເພາະວ່າບາງຄົນນີ້ກະມີຫັ້ນນະ ບັນຫາໃນເລື່ອງອາຫານເນາະ, ແຈ່ວກິນບໍ່ລົງຊີ້ນະ ບາງຄົນນະ ຫຼືວ່າອາຫານຂອງຄົນທຸກຍາກ ກິນບໍ່ລົງ, ຫາກິນອາຫານແຕ່ຄົນມີລະດັບເນາະ, ຄົນລ່ຳຄົນລວຍເອົາໃຫ້ແລ້ວຈັ່ງກືນລົງຊີ້ນະ. ອັນນີ້ກະຖືວ່າເປັນຜູ້ເນາະ ບໍ່ເອື້ອເຟື້ອແຫຼະເນາະ, ເປັນຜູ້ບໍ່ເຄົາລົບ ເປັນຜູ້ບໍ່ເອື້ອເຟື້ອນະ, ເປັນຜູ້ເດືອດຮ້ອນເພາະອາຫານຢູ່. ຊັ້ນອອກຕົນຍາດໂຍມກໍເອົາໄປເນາະ ປະຕິບັດຕາມນີ້ໄດ້ຄືກັນເນາະ. ໂພ ຊະນະອາຫານໃດໆທີ່ເຮົາຫາໄດ້ມາດ້ວຍກຳລັງ ດ້ວຍສັດທາເນາະ. ລະຫວ່າງຄອບຄົວນີ້ແຫຼະ ບາງທີເນາະ ຜິດກັນເພາະອາຫານກໍມີເດ້ເນາະ ແກງຈືດ ແກງເຄັມ ແກງບໍ່ໄດ້ດັ່ງໃຈຈັ່ງຊີ້ນະ ພໍ່ອອກແມ່ອອກ ບາງທີມີບັນຫາກັນກໍມີເນາະ. ຊັ້ນໃນເມື່ອເນາະ ຜູ້ອື່ນເນາະ ພະຍາຍາມເຮັດດ້ວຍສັດທານະ ກໍສົມມຸດພໍ່ເຮືອນຈັ່ງຊີ້ນະ ກັນແມ່ເຮືອນພະຍາຍາມເຮັດດ້ວຍສັດທາ ດ້ວຍຄວາມ ເອີ້ນວ່າເອົາໃຈໃສ່ຢູ່ເນາະ ເຖິງມັນອອກມາເປັນລົດເຄັມ ລົດຈືດ ລົດຈາງ ບໍ່ໄດ້ດັ່ງໃຈ ມັນເຜັດ ມັນຮ້ອນເກີນໄປ ພໍ່ເຮືອນກໍຕ້ອງພະຍາຍາມເນາະ ເຄົາລົບເອື້ອເຟື້ອວ່າຊັ້ນຊະ ບໍລິໂພກອາຫານເນາະ ໂພຊະນະນັ້ນໆ ດ້ວຍຄວາມເຄົາລົບເອື້ອເຟື້ອ ບໍ່ເດືອດຮ້ອນວ່າຊັ້ນຊະ ກໍເອົາໄປສຶກສາໄດ້ຕາມນີ້ເນາະ. ແລ້ວເນາະ ຄືວ່າເປັນຜູ້ຢ້ານເກງກົວຢູ່ຕໍ່ກາຍະທຸດຈະລິດ ວາຈີທຸດຈະລິດ ມະໂນທຸດຈະລິດເນາະ ຢ້ານຕໍ່ເນາະ ເອີ້ນວ່າການທີ່ວ່າເຖິງພ້ອມດ້ວຍອະກຸສົນທຳອັນລາມົກ ໃນອອກຕົນຍາດໂຍມເນາະ ຄັນເປັນຜູ້ຢ້ານກົວຢູ່ແນວນີ້ກໍໄດ້ເນາະ ເປັນຜູ້ປະພຶດປະຕິບັດຕາມທຳວິໄນຂອງອົງສຳມາສຳພຸດທະເຈົ້າ. ກາຍະທຸດຈະລິດເນາະ ກໍຄືການທຳລາຍຊີວິດເນາະ ຄືການຂ້າ ເຖິງພ້ອມດ້ວຍການຂ້າ ເອີ້ນວ່າມີເຈດຕະນາ ເຖິງພ້ອມດ້ວຍການຂ້າ ອັນນັ້ນມີເຈດຕະນາເປັນໄປເພື່ອຖືເອົາສິ່ງຂອງເນາະ ທີ່ຜູ້ອື່ນບໍ່ໄດ້ໃຫ້ ມີເຈດຕະນາແຫ່ງການປະພຶດຜິດປະເວນີວ່າຊັ້ນຊະເນາະ ຈົງໃຈຫັ້ນແຫຼະ ເຮັດຜິດປະເວນີ ທາງວາຈາກະເນາະ ເອີ້ນວ່າມີເຈດຕະນາ ເຖິງພ້ອມໂດຍການເວົ້າຄຳຂີ້ຕົວະເນາະ ເວົ້າຄຳຫຍາບນະ ເວົ້າຄຳນິນທາສັບສໍ້ສຽດສີເນາະ ແລ້ວກະເວົ້າຄຳບໍ່ມີປະໂຫຍດວ່າຊັ້ນຊະເນາະ ເໝືອນກັບວ່ານ້ຳຖ້ວມທົ່ງ ຜັກບົງລົງເລັງຫັ້ນນະ. ອັນນີ້ເປັນທຸດຈະລິດທາງວາຈາ. ຄັນທາງຈິດເນາະ ກະເພັ່ງເລັງແຕ່ຢາກໄດ້ຂອງຜູ້ອື່ນມາເປັນຂອງຕົນວ່າຊັ້ນຊະເນາະ ເພິ່ນເອີ້ນວ່າເນາະ ເພັ່ງເລັງເນາະ ຢາກໄດ້ທາງໜຶ່ງເນາະ ຫຼືວ່າເພັ່ງເລັງໃນການພະຍາບາດ ອັນນີ້ກະເປັນຄວາມ ເອີ້ນວ່າທຸດຈະລິດທາງຈິດເນາະ ໃນການທີ່ຈະພະຍາບາດບຽດບຽນ ຜູກອາຄາດກັນຕະຫຼອດ ອັນນີ້ກະໄດ້. ອັນໜຶ່ງມັນເພັ່ງເລັງຢາກໄດ້ເນາະ ຢາກໄດ້ຂອງຜູ້ອື່ນ ທີ່ວ່າບໍ່ຫານະ ຫານ້ອຍໆກະຢາກໄດ້ຫຼາຍໆ ມັນຈຶ່ງມີການໂລບ ການໂກງ ການສໍ້ ການຂົ່ມເຫງເຕັງເຕັກກັນເນາະ ສໍ້ສົນມາຫຍັງກັນເກີດຂຶ້ນ. ບັດນີ້ການມີຈິດເພັ່ງເລັງແຕ່ໃນທາງຜູກພະຍາບາດອາຄາດ ກະເປັນຈິດທີ່ເອີ້ນວ່າເປັນທຸດຈະລິດນະ ທາງຈິດ ມຸ່ງແຕ່ເຫັນວ່າທາງອາຄາດພະຍາບາດຈອງເວນກັນ ກະເປັນ ເອີ້ນວ່າທຸດຈະລິດທາງຈິດ ຫຼືວ່າເປັນມິດສາທິດຖິເນາະ ມິດສາທິດຖິ ກະຄືບໍ່ເຫັນເນາະວ່າສັດໂລກນີ້ນະ ເປັນໄປຕາມກຳ ເພິ່ນວ່າມີກຳຕົກແຕ່ງ. ຄົນພານກໍມີບັນດິດເປັນເຄື່ອງໝາຍ ຄົນພານກໍມີກຳເປັນເຄື່ອງໝາຍເນາະ ບັນດິດກໍມີກຳເປັນເຄື່ອງໝາຍເນາະ. ກຳນັ້ນແຫຼະເປັນເຄື່ອງໝາຍວ່າເປັນບັນດິດເນາະ ກຳນັ້ນແຫຼະເປັນເຄື່ອງໝາຍໃຫ້ຮູ້ວ່າເປັນຄົນພານ ເປັນອັນທະພານເນາະ. ບັນດິດຍ່ອມປະກອບກຳທີ່ເປັນໄປດ້ວຍກຸສົນເນາະ ເຖິງພ້ອມດ້ວຍສິນດ້ວຍທຳນະ ຄືເຖິງພ້ອມດ້ວຍສິນຫ້າ ຈັ່ງຊີ້ແຫຼະ ບັນດິດປະກອບກຳທີ່ບໍ່ຜິດສິນ. ຄົນພານເດ້ ບາດນີ້ກໍມີກຳເປັນເຄື່ອງໝາຍເນາະ ກໍຄືເນາະ ເອີ້ນວ່າເອົາສິນເປັນທີ່ຕັ້ງ ກໍຍ່ອມຜິດສິນຫັ້ນແຫຼະເນາະ. ຄົນພານນີ້ຍ່ອມເຖິງພ້ອມດ້ວຍການຄ້າ ເຖິງພ້ອມດ້ວຍການລັກເນາະ ຍ່ອມເຖິງພ້ອມດ້ວຍການປະພຶດຜິດປະເວນີເນາະ ຍ່ອມເຖິງພ້ອມດ້ວຍ ເອີ້ນວ່າວາຈາຂີ້ຕົວະເນາະ ຕົວະຕົ້ມຫຼອກລວງ ຖືວ່າເຖິງພ້ອມດ້ວຍການເສບຂອງມຶນເມົາ. ອັນນີ້ເອີ້ນວ່າຄົນພານກໍມີກຳເປັນເຄື່ອງໝາຍໃນນີ້ເນາະ ບັນດິດກໍມີກຳເປັນເຄື່ອງໝາຍ. ຈຶ່ງວ່າກຳຕົກແຕ່ງຄົນເນາະ ກຳຕົກແຕ່ງສັດໃຫ້ເປັນໄປ. ອົງສຳມາສຳພຸດທະເຈົ້າຈຶ່ງວ່າສັດໂລກຍ່ອມເປັນໄປຕາມກຳເນາະ ຈະເປັນບັນດິດໄດ້ກໍເພາະກຳ ຈະເປັນພາມເນາະ ຈະເປັນນັກປາດກໍເພາະກຳ ຈະເປັນຊາວໄຮ່ຊາວນາ ພໍ່ຄ້າຂາຍເນາະ ຫຼືວ່າເປັນທະຫານຕຳຫຼວດ ເປັນກຳມະກອນ ເປັນຫຍັງກໍເພາະກຳເນາະ ຫຼືຈະເປັນຄົນອັບປີເນາະ ເປັນຄົນຊົ່ວຊ້າສາມານ ຂີ້ໂຫດສາມານ ເປັນອັນທະພານ ເປັນນັກເລງ ແມ່ນຫຍັງກໍເພາະກຳເນາະ ຍາດໂຍມເນາະ. ເວັ້ນກຳຊົ່ວເສຍນະ ປະພຶດແຕ່ກຳດີໆ ກໍເອີ້ນວ່າເປັນກັນລະຍານະຊົນເນາະ ປະພຶດຕາມແນວທາງຂອງນັກປາດບັນດິດ ສັ່ງສົມແນວດີໆຢູ່ເນາະ ກໍເອີ້ນວ່າເປັນຄົນທີ່ເອີ້ນວ່າເຖິງພ້ອມເນາະ ເດີນຕາມວິຖີທາງຂອງນັກປາດບັນດິດ ຄືມີອົງສຳມາສຳພຸດທະເຈົ້າເປັນຍອດເນາະ ຫຼືເປັນບຸກຄົນຕົວຢ່າງ. ອັນນີ້ກໍຄືເນາະ ເອີ້ນວ່າຄັນເຮົາມີສຳມາທິດຖິນີ້ ເຮົາເຫັນວ່າກຳນີ້ແຫຼະເປັນເຄື່ອງຕົກແຕ່ງສັດ ເປັນເຄື່ອງໝາຍຂອງສັດແຕ່ລະບຸກຄົນ ແຕ່ລະບຸກຄົນເນາະ. ເພິ່ນວ່າເຮົາບໍ່ແມ່ນດີໄດ້ເພາະຊາດກຳເນີດ ຫຍັງວ່າເນາະ ບໍ່ແມ່ນດີໄດ້ເພາະຊາດກຳເນີດ ບໍ່ແມ່ນບໍລິສຸດໄດ້ເພາະຊາດກຳເນີດ. ເຮົາຈະເກີດໃນສັງຄົມໃດ ຕະກູນໃດກໍຕາມເນາະ ຄັນປະພຶດແນວບໍ່ດີວ່າຊະ ປະພຶດແນວຜິດສິນເນາະ ກາຍະທຸດຈະລິດ ວະຈີທຸດຈະລິດ ມະໂນທຸດຈະລິດ ບຸກຄົນນັ້ນກໍຊື່ວ່າເປັນບຸກຄົນທີ່ວ່າບໍ່ປະເສີດເນາະ ຫຼືວ່າເປັນຊາດຕ່ຳວ່າຊະ ມີກຳດຳເນາະ. ແລະບຸກຄົນເນາະ ທີ່ເກີດໃນຊາດໃດຕະກູນໃດກໍຕາມເນາະ ຄັນເຖິງພ້ອມດ້ວຍສິນນີ້ເນາະ ເຖິງພ້ອມດ້ວຍຄວາມສຸຈະລິດ ດ້ວຍກາຍ ວາຈາ ໃຈ ຈະເກີດຢູ່ໃນຊາດໃດຕະກູນໃດ ກໍຊື່ວ່າເປັນບຸກຄົນທີ່ເຖິງພ້ອມດ້ວຍກຳຂາວເນາະ ຫຼືວ່າທຳຝ່າຍຂາວ ເປັນຝ່າຍດີວ່າຊັ້ນຊະ. ຈຶ່ງວ່າອອກຕົນຍາດໂຍມເນາະ ເປັນຜູ້ທີ່ວ່າຢ້ານກົວຕໍ່ກາຍະທຸດຈະລິດ ວະຈີທຸດຈະລິດ ມະໂນທຸດຈະລິດຢູ່ນີ້ ກະເປັນຜູ້ຢ້ານກົວຕໍ່ອະກຸສົນທຳອັນລາມົກທັງຫຼາຍ. ອັນນີ້ກໍເປັນຜູ້ປະຕິບັດຕາມຄຳສັ່ງສອນຂອງອົງສຳມາສຳພຸດທະເຈົ້າຄືກັນເນາະ. ບັດນີ້ເປັນຜູ້ຍິນດີໃນຄວາມສະຫງົບນະ ມີການເປັນຢູ່ຮ່ວມກັນເປັນສຸກ ຄັນວ່າມັກຄວາມສະຫງົບເນາະ ບໍ່ມັກຄວາມວຸ່ນວາຍ ບໍ່ມັກໂຕ້ຖຽງຂັດແຍ່ງກັນເນາະ ເປັນຜູ້ທີ່ຍອມຟັງເຫດ ຍອມຟັງຜົນໄດ້ວ່າຊັ້ນຊະ. ບໍ່ຫາເລື່ອງກວນຜູ້ອື່ນເນາະ ໃຫ້ລຳບາກ ບໍ່ຫາເລື່ອງຂົ່ມຂູ່ຜູ້ອື່ນ ບໍ່ຫາເລື່ອງຍົກຕົນຂົ່ມທ່ານ ຈັ່ງຊີ້ແຫຼະ ວ່າຊັ້ນຊະ. ບໍ່ມັກເປັນຜູ້ຂົ່ມຂູ່ກັນ ຍິນດີໃນຄວາມສະຫງົບຢູ່ ສະຫງົບທາງກາຍນະ ສະຫງົບທາງຈິດເນາະ ກາຍະວິເວກ ຈິດຕະວິເວກນີ້ນະ ແລ້ວສະຫງົບທາງອຸປະທິເນາະ ອຸປະທິວິເວກນີ້ນະ ຍິນດີໃນຄວາມສະຫງົບເຫຼົ່ານີ້ຢູ່ເນາະ ກາຍະວິເວກ ຈິດຕະວິເວກ ອຸປະທິວິເວກ ອັນນັ້ນເປັນເລື່ອງຂອງນິບພານເນາະ ຍິນດີໃນນິບພານຢູ່ວ່າຊັ້ນຊະ. ອັນນີ້ລະກະເປັນຜູ້ປະຕິບັດຕາມຄຳສອນຂອງອົງສຳມາສຳພຸດທະເຈົ້າຄືກັນເນາະ ອອກຕົນຍາດໂຍມ ແລ້ວກະເປັນຜູ້ເປີດເຜີຍເນາະ ຄວາມໂອ້ອວດ ຄວາມຂີ້ໂກງ ຄວາມພະຍົດ ຄວາມຈອງຫອງ ຄວາມຄົດລ້ຽວຂອງຕົນເອງນັ້ນນະ ເພື່ອໃຫ້ຜູ້ອື່ນເນາະ ໃຫ້ຜູ້ອື່ນ ຫຼືວ່າໃຫ້ພະສາສະດາ ຫຼືວ່າເພື່ອນຮ່ວມປະພຶດພົມມະຈັນ ຜູ້ເປັນວິນຍູຊົນເຫຼົ່ານັ້ນນະ ຄັນເຈົ້າຍ່ອມພະຍາຍາມທີ່ຈະກຳຈັດໂທດຂອງທ່ານໄດ້ ຫັ້ນນະ. ຄັນເຮົາບໍ່ເປັນຄົນທີ່ວ່າມັກເປີດເຜີຍເນາະ ມັກເປັນຄົນທີ່ວ່າລີ້ເຮັດເຊື່ອງເຮັດ ເອີ້ນວ່າຕໍ່ໜ້າແນວໜຶ່ງ ລັບຫຼັງກັນແນວໜຶ່ງ ຈັ່ງຊີ້ນະ ເນາະ ກະເອີ້ນວ່າເປັນຜູ້ມັກມີປົກກະຕິເຊື່ອງເນາະ ຊຸກເຊື່ອງການກະທຳຜິດຂອງຕົນເອງ ບໍ່ເປັນຜູ້ເປີດເຜີຍຢູ່ ບໍ່ເປັນຜູ້ຈິງອົກຈິງໃຈ ວ່າຊັ້ນຊະ ເຂົາກໍຍ່ອມຊ່ອຍເຫຼືອຫຍັງບໍ່ໄດ້ເນາະ. ເພື່ອນທີ່ດີ ຫຼືວ່າລະຫວ່າງຄອບຄົວ ຜົວເມຍເນາະ ເຮືອນຊານ ຍາດຕິພີ່ນ້ອງຄືກັນ ເອົາໄປປະຕິບັດຕາມໄດ້ເນາະ ອອກຕົນຍາດໂຍມ ໄປປະຕິບັດຕາມໄດ້. ຄັນເຮົາເປັນຜູ້ເປີດເຜີຍຢູ່ ພໍ່ອອກພໍ່ເຮືອນກໍຊິຊ່ອຍແມ່ເຮືອນໄດ້ເນາະ ແມ່ເຮືອນກໍຊິຊ່ອຍພໍ່ເຮືອນໄດ້. ຄັນລູກເຕົ້າເປັນຜູ້ເປີດເຜີຍຢູ່ ພໍ່ແມ່ກໍຊິຊ່ອຍໄດ້. ຄັນພໍ່ແມ່ເປັນຜູ້ເປີດເຜີຍຈິງໃຈຢູ່ ລູກເຕົ້າກໍຊິຊ່ອຍໄດ້ເດ້ເນາະ. ບາງທີພໍ່ແມ່ຫຼົງຜິດຫຼົງຖືກ ລູກເຕົ້າກໍຊ່ອຍໄດ້ເດ້ເນາະ. ກໍມີຫຼາຍກໍລະນີຢູ່ ທີ່ພໍ່ແມ່ເຄີຍກິນເຫຼົ້າ ຫຼິ້ນໄພ້ ຕິດການພະນັນເນາະ ຫຼືວ່ານອກອົກນອກໃຈກັນຈັ່ງຊີ້ນະ ລູກເຕົ້າຜູ້ເພິ່ນເຄີຍເຂົ້າວັດເຂົ້າວາ ໂອ້ຍ ດຶງພໍ່ດຶງແມ່ເຂົ້າວັດເຂົ້າວາ ປໄດ້ຍິນໄດ້ຟັງທຳກໍປ່ຽນແປງກໍໄດ້ຫຼາຍຄົນເດ້ເນາະ ອອກຕົນຍາດໂຍມ. ແຕ່ວ່າຄັນເຮົາເປັນຜູ້ເປີດເຜີຍຢູ່ຫັ້ນນະ ຈິງອົກຈິງໃຈ ເປີດເຜີຍໃນຄວາມຂີ້ໂກງ ຄວາມເນາະ ໂອ້ອວດ ຄວາມພະຍົດ ຄວາມຈອງຫອງຂອງຕົນເອງຢູ່ນີ້ນະ ພ້ອມທີ່ຈະຮັບຟັງຄຳທີ່ດີໆ ທີ່ເປັນປະໂຫຍດນີ້ນະ ນະ ຄັນພໍ່ເຮືອນເຮັດໄດ້ ແມ່ເຮືອນກໍຊິຊ່ອຍເຫຼືອໄດ້ຫັ້ນນະ. ຄັນແມ່ເຮືອນເຮັດໄດ້ ກໍພໍ່ເຮືອນກໍຊິຊ່ອຍໄດ້ ລູກເຕົ້າເຫຼົ່າຫຼານ ຍາດຕິພີ່ນ້ອງເນາະ ສ່ຽວກອງໝູ່ເຫີຍກໍຊິຊ່ອຍກັນໄດ້ເດ້. ຈັ່ງວ່າອອກຕົນຍາດໂຍມເນາະ ຄັນເຮັດໄດ້ຕາມນີ້ຢູ່ ເພິ່ນວ່າ ກໍເປັນຜູ້ປະຕິບັດເນາະ ຕາມທຳວິໄນ ຕາມຄຳສັ່ງສອນຂອງອົງສຳມາສຳພຸດທະເຈົ້າ ເປັນຜູ້ມີເນາະ ສິກຂາ ໂດຍການຕັ້ງຈິດວ່າ ເພິ່ນວ່າ ພິກຂຸເຫຼົ່າອື່ນຈະສຶກສາ ຫຼື ບໍ່ສຶກສາກໍຕາມໃຈ ເຮົາຈະສຶກສາໃນບົດແຫ່ງການສຶກສານັ້ນໆ ດັ່ງນີ້ເນາະ. ອັນນີ້ກໍເໝືອນກັບວ່າໃສ່ສັນເລຂະທຳເນາະ ອອກຕົນຍາດໂຍມ ວ່າຜູ້ອື່ນຈະທຸສິນ ເຮົາຈະບໍ່ເປັນຜູ້ທຸສິນນີ້ນະ. ຜູ້ອື່ນເນາະ ມີລາຄະ ເຮົາຈະເປັນຜູ້ບໍ່ມີລາຄະ. ຜູ້ອື່ນເຖິງພ້ອມດ້ວຍຄວາມມີໂທສະ ເປັນຢູ່ດ້ວຍຄວາມມີໂທສະ ເຮົາຈະບໍ່ເຖິງພ້ອມ ຫຼື ບໍ່ເປັນຢູ່ດ້ວຍການມີໂທສະ. ຜູ້ອື່ນເຖິງພ້ອມດ້ວຍການມີໂມຫະເນາະ ເປັນຢູ່ດ້ວຍຄວາມຫຼົງນະ ເຮົາຈະບໍ່ເປັນຢູ່ດ້ວຍຄວາມຫຼົງ ເຮົາຈະບໍ່ເຖິງພ້ອມດ້ວຍການມີໂມຫະ ວ່າຊັ້ນຊະ. ຜູ້ອື່ນເປັນຜູ້ປະໝາດເນາະ ລົບຫຼູ່ບຸນຄຸນພໍ່ແມ່ຄູບາອາຈານ ເພື່ອນມິດສະຫາຍ ຈັ່ງຊີ້ນະ ເຮົາຈະເປັນຜູ້ທີ່ບໍ່ລົບຫຼູ່ປະໝາດເນາະ ປະໝາດລົບຫຼູ່ບຸນຄຸນພໍ່ແມ່ຄູບາອາຈານ ເພື່ອນມິດສະຫາຍ ຈັ່ງຊີ້ນະ ເນາະ. ອັນນີ້ເປັນຜູ້ມີສິກຂາເນາະ ຕັ້ງໃຈສຶກສາໃນບົດແຫ່ງການສຶກສານັ້ນໆຢູ່ເນາະ ກໍຄືສຶກສາໃນສິກຂາບົດເນາະ ໃນເລື່ອງສິນ ຈັ່ງຊີ້ແຫຼະ ສຶກສາຢູ່ວ່າມີຄຸນມີໂທດແນວໃດເນາະ ໃນສິນຫ້າ ຈັ່ງຊີ້ນະ ຫຼືໃນ ຄັນເປັນພິກຂຸກໍຢູ່ໃນສິນທີ່ເປັນປາຕິໂມກເນາະ ຫຼືວ່າໃນສິນທີ່ເປັນມາລະຍາດ ແລະ ໂຄຈອນ ກໍສຶກສາຢູ່ວ່າມັນມີໂທດເນາະ ການເຮັດຜິດເປັນໄປເພື່ອຄວາມນາຕິຕຽນໂຕເອງ ກໍຕິຕົນເອງໄດ້ ນັກປາດບັນດິດກໍຕິຕຽນເຮົາໄດ້ ບໍ່ພໍແຕ່ເທົ່ານັ້ນເນາະ ຫຼັງຈາກການວາຍຊີບໄປກໍຍ່ອມເຂົ້າສູ່ອະບາຍ ເຫັນວ່າຫັ້ນເດ້ ການຜິດສິນ. ບັດນີ້ການມີສິນເນາະ ກໍຍ່ອມເປັນໄປເພື່ອຄວາມບໍ່ມີໂທດນະ ເຮົານຶກຂຶ້ນມາກໍບໍ່ສາມາດທີ່ຕິຕຽນເຮົາໄດ້ ວ່າຊະ ຜູ້ອື່ນກໍບໍ່ຕິຕຽນເຮົາໄດ້ ມີແຕ່ເຂົາຈະສັນລະເສີນເນາະ ແລ້ວກໍມີຄຸນວ່າ ຫຼັງຈາກເນາະ ວາຍຊົນໄປກໍມີສຸຄະຕິເປັນທີ່ໝາຍເນາະ ຍ່ອມໄປສູ່ສຸຄະຕິ. ແລ້ວກໍບໍ່ພໍແຕ່ເທົ່ານັ້ນເນາະ ບໍ່ພໍແຕ່ເທົ່ານັ້ນ ຍ່ອມເປັນໄປເພື່ອກາຍສະຫງົບລະງັບ ຫັ້ນນະ ສິນນີ້ເຮັດໃຫ້ກາຍສະຫງົບລະງັບ ບໍ່ມີໂທດທາງກາຍເນາະ. ຜູ້ທີ່ມີກາຍສະຫງົບລະງັບ ຈິດເນາະ ຍ່ອມສະຫງົບລະງັບ ຫັ້ນນະ ຜູ້ມີຈິດທາງກາຍ ແລະ ຈິດສະຫງົບລະງັບ ຍ່ອມມີປີຕິນະ ຄືອີ່ມໃຈ ເຮົາບໍ່ມີແນວໃດລົບກວນເດ້ ເປັນຜູ້ມີຄວາມສະຫງົບລະງັບທາງກາຍທາງຈິດ ຍ່ອມມີຄວາມອີ່ມໃຈ ຜູ້ມີຄວາມອີ່ມໃຈຍ່ອມມີສຸກເນາະ ຄວາມສຸກຍ່ອມເກີດ ຜູ້ມີສຸກ ເພິ່ນວ່າ ຜູ້ມີຈິດເປັນສຸກ ຈິດຍ່ອມຕັ້ງໝັ້ນເນາະ ເປັນສະມາທິ ພຸ້ນເດ້ ເປັນໄປເພື່ອສະມາທິເນາະ. ຜູ້ມີຈິດຕັ້ງໝັ້ນເປັນສະມາທິເນາະ ທຳທັງຫຼາຍຈະປາກົດໃຫ້ເຫັນຕາມທີ່ເປັນຈິງເນາະ ຄືທາງດ້ານສ່ວນປັນຍາ ຈະຮູ້ເຫັນຕາມທີ່ເປັນຈິງ. ຈຶ່ງວ່າສິນນີ້ອະນຸເຄາະເນາະ ໃຫ້ເກີດສະມາທິນະ ສິນອະນຸເຄາະໃຫ້ເກີດປັນຍາເປັນສະມາທິທິເນາະ. ແລ້ວກະທານກະເອີ້ນວ່າຄັນສິນອະນຸເຄາະເນາະ ທານນັ້ນຍ່ອມມີອານິສົງຫຼາຍໄດ໋ ອອກຕົນຍາດໂຍມ. ຈຶ່ງວ່າຜູ້ໃຫ້ທານທີ່ເຖິງພ້ອມດ້ວຍສິນນີ້ເນາະ ທານທີ່ສິນອະນຸເຄາະຍ່ອມມີອານິສົງຫຼາຍຫັ້ນນະເນາະ ມີຜົນຫຼາຍເນາະ. ຈຶ່ງວ່າເຮົາສຶກສາຢູ່ຕາມນີ້ ອອກຕົນຍາດໂຍມ ໃນບົດທີ່ຄວນສຶກສາຢູ່ໃນນີ້ ໂອ້ ເຮົາຊິເກີດກຳລັງໃຈເນາະ ຢາກປະພຶດປະຕິບັດຕາມນະ. ຜູ້ອື່ນຊິສຶກສາ ຫຼື ບໍ່ສຶກສາກໍຕາມຫັ້ນນະ ເຮົາຈະເປັນຜູ້ສຶກສາຢູ່ແນວນີ້ ວ່າຊັ້ນຊະ ສຶກສາໃນບົດແຫ່ງການສຶກສາຢູ່ດັ່ງນີ້. ອັນນີ້ກໍເປັນຜູ້ປະພຶດປະຕິບັດຕາມທຳວິໄນເນາະ ຄຳສັ່ງສອນຂອງອົງສຳມາສຳພຸດທະເຈົ້າຢູ່ນະ ອອກຕົນຍາດໂຍມ ການດຳເນີນຕົນແນວນີ້ເນາະ. ແລ້ວກະເນາະ ຕໍ່ໄປກໍເປັນຜູ້ທີ່ວ່າມີທາງໄປອັນຕົງເນາະ ກໍຄືເປັນຜູ້ເດີນຕາມອະລິຍະມັກມີອົງແປດນັ້ນແຫຼະ ອອກຕົນຍາດໂຍມເນາະ. ເຖິງພ້ອມດ້ວຍສຳມາທິດຖິ ເຫັນຢູ່ວ່າເນາະ ເຫັນວ່າວາຈາທີ່ມີໂທດ ຈັ່ງຊີ້ນະ ເຮົາກະລະໄດ້ເສຍເນາະ. ເຫັນວາຈາໃດທີ່ເປັນໂທດເນາະ ການເວົ້າເນາະ ການເຮັດເນາະ ເອີ້ນວ່າການຄ້າ ຈັ່ງຊີ້ນະ ເຮັດທາງກາຍນະ ການລັກ ການປະພຶດຜິດທາງກາມ ຈັ່ງຊີ້ນະ ມັນເປັນໂທດເນາະ. ການເຫັນຢູ່ແນວນີ້ແຫຼະ ເຫັນວ່າເປັນສຳມາທິດຖິເດ້ ອອກຕົນຍາດໂຍມ ເຫັນຖືກຕ້ອງເນາະ. ວາຈາກໍສັນລະເສີນເນາະ ຕິຕຽນສິ່ງທີ່ຄວນຕິສັນລະເສີນ ສິ່ງທີ່ຄວນສັນລະເສີນກໍສັນລະເສີນໃນການອອກເນາະ ອອກຈາກ ເວັ້ນຈາກການຄ້າ ເວັ້ນຈາກການລັກ ເວັ້ນຈາກການປະພຶດຜິດໃນກາມນີ້ ສັນລະເສີນວ່າເປັນຄຸນເນາະ ເປັນການກະທຳທີ່ມີຄຸນປະໂຫຍດ ເປັນໄປເພື່ອມັກຜົນອັນດີ ເປັນຖານແຫ່ງບຸນ ແບບນີ້ນະ. ສັນລະເສີນນີ້ກໍເປັນວາຈາຖືກຕ້ອງເດ້ ເປັນສຳມາວາຈາເນາະ. ແລະ ຄວາມພຽນພະຍາຍາມທີ່ຈະງົດເວັ້ນເນາະ ຈາກການປະພຶດຜິດທາງກາຍ ຫຼືວ່າການປະພຶດຜິດທາງວາຈາ. ຄວາມພຽນນີ້ຊື່ວ່າຄວາມພຽນຖືກຕ້ອງນະ ອອກຕົນຍາດໂຍມເນາະ. ພະຍາຍາມເປັນຢູ່ໂດຍວາຈາໃຫ້ເອີ້ນວ່າບໍ່ເວົ້າຄວາມຂີ້ຕົວະ ບໍ່ເວົ້າຄຳຫຍາບ ບໍ່ເວົ້າຄຳນິນທາ ສັບສໍ້ສຽດສີເນາະ ບໍ່ເວົ້າວາຈາໂອ້ອວດ ຫຼືວ່າວາຈາທີ່ວ່າບໍ່ເປັນປະໂຫຍດຫັ້ນນະ ບໍ່ມີຄວາມຈິງເນາະ ບໍ່ມີຫຼັກຖານ ເອົາເປັນປະໂຫຍດບໍ່ໄດ້ ວ່າຊະ ເອົາເປັນປະມານ ເອົາເປັນຫຼັກຖານບໍ່ໄດ້ເນຍ. ວາຈານີ້ງົດເວັ້ນ ພະຍາຍາມເປັນຢູ່ໃນນີ້ ຊື່ວ່າເປັນຢູ່ຖືກຕ້ອງເນາະ ມີຄວາມພຽນຖືກຕ້ອງ. ດີກ່ອນພະຍາຍາມທີ່ຈະເປັນຢູ່ໂດຍກະຖົມຄາຖາແນວອື່ນເນາະ ອອກຕົນຍາດໂຍມ. ເຮົາຢາກປອດໄພ ເຮົາຕ້ອງພະຍາຍາມເປັນຢູ່ໃຫ້ຖືກຕ້ອງ ໂດຍການສັງລວມກາຍ ນີ້ແຫຼະ ທາງວາຈາເນາະ ທາງຈິດ ຈັ່ງຊີ້ແຫຼະ ອອກຕົນຍາດໂຍມກໍໄດ້ເນາະ. ຜູ້ຢາກເປັນຢູ່ດ້ວຍຄວາມປອດໄພໃນ ບາງທີໄປຫາຄາຖາປອດໄພ ໄປຫານ້ຳມົນສັກສິດ ໄປຫາຝ້າຍຜູກແຂນສັກສິດເນາະ ໄປຫາເພິ່ງພະພູມເຈົ້າທີ່ສັກສິດ ຈັ່ງຊີ້ນະ. ອັນນັ້ນຍັງບໍ່ປອດໄພນະເນາະ ຍັງບໍ່ປອດໄພທີ່ແທ້ຈິງ ຍັງບໍ່ປອດໄພ ເພາະເຮົາຍັງເຮັດຊົ່ວເນາະ. ຄັນຕາບໃດເຮົາຍັງເຮັດຊົ່ວໂດຍກາຍ ໂດຍວາຈາ ຄິດຊົ່ວທາງຈິດຢູ່ ມັນບໍ່ປອດໄພແຫຼະ ຄວາມຊົ່ວກໍຕິດຕົວເຮົາຢູ່ ໄປໃສກໍຊື່ວ່ານຳເອົາເຄາະເອົາຊວຍໄປນຳຄືເກົ່າຫັ້ນແຫຼະເນາະ. ເຖິງຊິເພິ່ງຄາຖາສັກສິດ ຊິຈົບມົນມື້ລະ 10 ລົບເນາະ ຮ້ອງຄາຖາດີໆມື້ລະ 10 ລົບ 20 ລົບ ຫຼືວ່າເນາະ ຫົດນ້ຳມົນມື້ລະສອງຄຸສາມຄຸ ກໍບໍ່ປອດໄພເນາະ ອອກຕົນຍາດໂຍມ. ທາງທີ່ປອດໄພແທ້ຈິງກໍແນວນີ້ແຫຼະເນາະ ເປັນທາງຕົງດຳເນີນ ພະຍາຍາມເປັນຢູ່ໂດຍການງົດເວັ້ນຈາກການລັກ ການຄ້າ ການປະພຶດຜິດໃນກາມ ຈັ່ງຊີ້ນະ. ທາງວາຈາກໍດ້ວຍຄຳເວົ້າຄຳຫຍາບ ເວົ້າຄຳຂີ້ຕົວະ ເວົ້າຄຳນິນທາສັບສໍ້ສຽດສີເນາະ ເວົ້າຄຳບໍ່ມີປະໂຫຍດນີ້ນະ ເວົ້າວາຈາທີ່ວ່າສົມຄວນແກ່ການ ສົມຄວນແກ່ເວລາເນາະ ເປັນວາຈາຖືກຕ້ອງ. ພະຍາຍາມເປັນຢູ່ແນວນີ້ແຫຼະ ອອກຕົນຍາດໂຍມ ເພື່ອເປັນຢູ່ຖືກຕ້ອງ. ສະຕິໄດ້ເນາະ ລະນຶກໄດ້ຢູ່ວ່າເຮົາເປັນມະນຸດເນາະ. ອົງສຳມາສຳພຸດທະເຈົ້າໄດ້ຕັດທາງທີ່ຖືກທີ່ຕົງໄວ້ແລ້ວນະ ມີສະຕິລະນຶກຢູ່ວ່າ ທາງທີ່ອົງສຳມາສຳພຸດທະເຈົ້າບອກໄວ້ກ່າວໄວ້ ເປັນທາງອັນຖືກ ເປັນທາງອັນບໍ່ມີໂທດ ເປັນໄປເພື່ອຄວາມສະຫວ່າງແຫ່ງປັນຍາ ເປັນໄປເພື່ອຄວາມດັບເຢັນ ເປັນໄປເພື່ອພະນິບພານເນາະ. ພະຍາຍາມເດີນຕາມຢູ່ນີ້ ສະຕິໂຕນີ້ເນາະ ເອີ້ນວ່າເປັນສຳມາສະຕິ. ຈິດຕັ້ງໝັ້ນຢູ່ກັບເນາະ ການກະທຳທີ່ຖືກຕ້ອງນີ້ ອອກຕົນຍາດໂຍມ ດຳລົງຢູ່ໂດຍຈິດອັນຕັ້ງໝັ້ນໃນທາງທີ່ຖືກຕ້ອງຢູ່ ນີ້ເປັນສຳມາສະມາທິເນາະ ທີ່ເຮົາເດີນຕາມອະລິຍະມັກມີອົງແປດນີ້ເປັນທາງຕົງ ອອກຕົນຍາດໂຍມເນາະ ເປັນທາງຕົງທີ່ອົງສຳມາສຳພຸດທະເຈົ້າໄດ້ວ່າໄວ້. ອັນນີ້ກໍເປັນອາການໜຶ່ງ ເປັນກໍລະນີໜຶ່ງເນາະ ເຮົາໄດ້ປະພຶດປະຕິບັດຕາມ ກໍຊື່ວ່າໄດ້ເຮັດຕາມທຳວິໄນ ປະພຶດຕາມຄຳສັ່ງສອນ ຕາມໂອວາດຂອງອົງສຳມາສຳພຸດທະເຈົ້າເນາະ. ແລ້ວບັດນີ້ກໍມີອີກວ່າເປັນຜູ້ມີຄວາມພຽນເນາະ ອັນປາລົບແລ້ວເນາະ ວ່າໜັງເອັນກະດູກຊິເຫຼືອຢູ່ເນາະ ຫຼືວ່າຊີ້ນເນື້ອໂລຫິດຈະຫ່ຽວແຫ້ງເຫືອດແຫ້ງໄປກໍຕາມ ປະໂຫຍດອັນໃດອັນບຸກຄົນທີ່ຈະບັນລຸໄດ້ດ້ວຍກຳລັງ ດ້ວຍຄວາມພຽນ ດ້ວຍຄວາມບາກບັ້ນຂອງບຸລຸດ ຖ້າເຮົາຍັງບໍ່ບັນລຸປະໂຫຍດນັ້ນແລ້ວ ຈະຢຸດຄວາມພຽນເສຍເປັນບໍ່ມີເນາະ. ອັນນີ້ກໍເປັນບົດເອີ້ນວ່າອະທິຖານ ທາງຄວາມພຽນເນາະ ອອກຕົນຍາດໂຍມ ເປັນຄວາມຕັ້ງໃຈຈິງໆ ອີ່ຫຼີວ່າຊັ້ນຊະເນາະ. ແມ່ນຫຍັງຊິສູນເສຍໄປກໍຕາມ ຄັນປະໂຫຍດໃດເຮົາຈະບັນລຸໄດ້ເນາະ ດ້ວຍກຳລັງ ດ້ວຍຄວາມພຽນ ດ້ວຍຄວາມບາກບັ່ນຂອງບຸລຸດ ເຮົາຍັງບໍ່ບັນລຸ ເຮົາຈະບໍ່ຢຸດຄວາມພຽນນັ້ນເນາະ. ປະໂຫຍດອັນໃດເນາະ ປະໂຫຍດອັນໃດໃນທີ່ນີ້ກໍຄືເນາະ ປະໂຫຍດແຫ່ງກຸສົນຫັ້ນແຫຼະເນາະ. ປະໂຫຍດແຫ່ງກຸສົນກໍຄືຄວາມດັບເຢັນສະໜິດ ເປັນຜູ້ຢູ່ແບບບໍ່ມີໂທດ ບໍ່ມີເຄື່ອງສຽບແທງທາງຈິດ ບໍ່ມີເຄື່ອງສຽບແທງທາງກາຍນີ້ແຫຼະເນາະ. ປະໂຫຍດແຫ່ງຄວາມເປັນມະນຸດທີ່ຄວນໄດ້ນີ້ນະ ຄັນເວົ້າແບບສະຫຼຸບກໍຄືພະນິບພານນັ້ນແຫຼະເນາະ ຄືຄວາມເຢັນໃຈ ຄືຄວາມດັບເຢັນສະໜິດຂອງສິ່ງສຽບແທງທັງຫຼາຍ. ເຮົາຈົ່ງບາກບັ່ນເນາະ ໂດຍການເອີ້ນວ່າມີຄວາມພຽນ ດ້ວຍຄວາມພະຍາຍາມ ດ້ວຍກຳລັງກາຍ ກຳລັງຈິດເນາະ. ອອກຕົນຍາດໂຍມ ຕ້ອງເປັນຜູ້ເຂັ້ມແຂງໃນນັ້ນ. ວ່າສິ່ງໃດທີ່ມັນຜິດທຳວິໄນເນາະ ບໍ່ຖືກຕ້ອງນີ້ນະ ເຮົາກໍຍ່ອມຮູ້ຈັກທີ່ຈະລະ ຮູ້ຈັກທີ່ຈະວາງເນາະ. ຄືການຄ້າການຈັ່ງຊີ້ນະ ການລັກຂອງກັນ ການປະພຶດຜິດປະເວນີເນາະ ການກ່າວວາຈາຂີ້ຕົວະ ການເສບຂອງມຶນເມົາ ເບື່ອເມົາຕົນເອງ ເບື່ອເມົາຜູ້ອື່ນຈັ່ງຊີ້ນະ ຫຼືວ່າອາຊີບທີ່ມັນຜິດໆເນາະ ກໍຍ່ອມທີ່ຈະລະ. ຫຼືວ່າດຽວນີ້ເນາະ ມີແນວເອີ້ນວ່າເກີດຂຶ້ນມາຫຼາຍໆຢ່າງເນາະ ທີ່ເຮັດໃຫ້ເຮົາເຫັນວ່າທ້າທາຍເນາະ ຕໍ່ສິນຕໍ່ທຳ ຕໍ່ຄວາມຖືກຕ້ອງນີ້ນະ. ມັນທ້າທາຍ ມັນຍົວະຍວນເຮົາວ່າຊັ້ນຊະເນາະ ລະຫວ່າງຜົວເມຍ ລູກເຕົ້າ ແມ່ນຫຍັງເນາະ ສິ່ງເສບຕິດນີ້ແຫຼະ ສິ່ງເສບຕິດເກີດຂຶ້ນເນາະ ທັງຫຼາຍ ແລ້ວການພະນັນຂັນຕໍ່ແມ່ນຫຍັງກໍເກີດຂຶ້ນຫຼາຍຈັ່ງຊີ້ນະເນາະ. ມັນຈຶ່ງວ່າເປັນອະບາຍະມຸກນີ້ນະເນາະ ເປັນນັກເລງເຫຼົ້າບໍ ນັກເລງການພະນັນເນາະ ນັກເລງຜູ້ຍິງ ນັກເລງຜູ້ຊາຍຈັ່ງຊີ້ແຫຼະ. ແລ້ວກະເປັນຄົນເນາະ ເອີ້ນວ່າມີມິດຊົ່ວຈັ່ງຊີ້ແຫຼະເນາະ ເປັນຜູ້ມີມິດຊົ່ວ ຫຼືວ່າອະບາຍະມຸກຫົກເນາະ ການເສບຂອງເມົານີ້ແຫຼະ ການທ່ຽວກາງຄືນເນາະ ການໄປເບິ່ງໃນບ່ອນເອີ້ນວ່າມີການຫຼິ້ນເນາະ ການເບິ່ງການຫຼິ້ນນີ້ນະ ແລ້ວກະການຫຼິ້ນການພະນັນເນາະ ຄົບຄົນຊົ່ວເປັນມິດນີ້ແຫຼະ ຂີ້ຄ້ານອອກແຮງງານຈັ່ງຊີ້ນະ. ອັນນີ້ເປັນສິ່ງທ້າທາຍເນາະ ອອກຕົນຍາດໂຍມ ເຮັດໃຫ້ເຮົາທ້າທາຍຕໍ່ສິນຕໍ່ທຳ. ແລ້ວມັນກໍມີຫຼາຍໆເນາະ ຫຼາຍໆຢ່າງ ມົວໝອງໄປເຖິງປະເພນີບ້ານເມືອງເຮົາພຸ້ນແຫຼະເນາະ. ບາງທີນີ້ເນາະ ໄປເຮືອນບຸນ ເຮືອນທີ່ວ່າເອີ້ນວ່າບຸນດີໆ ກໍຕ້ອງເອົາຂອງເບື່ອເມົາໄປງັນກັນເນາະ ເອົາວົງເຫຼົ້າ ວົງໄພ້ ວົງແມ່ນຫຍັງໄປງັນກັນ. ບາງທີກໍມົວໝອງໄປຮອດປະເພນີພຸ້ນໄດ໋ເນາະ ບໍ່ແມ່ນແຕ່ວ່າໂດຍສິນໂດຍທຳເນາະ. ເຜີໆພະຍ່າງກາຍກໍເອີ້ນໃສ່ພະອີກໄດ໋ເນາະ ອອກຕົນຍາດໂຍມ ອາຈານ ເພິ່ນວ່າ ເອົາຈັກຕາບໍ່ ວ່າຊັ້ນເດ້. ບາງທີຍ່າງຜ່ານວົງເຫຼົ້າກໍ ອາຈານ ເອົາຈັກຈອກບໍ່ ພຸ້ນເດ້ເນາະ. ມັນມົວໝອງໄປເບິດ ຈຶ່ງວ່າເນາະ ທ້າທາຍຕໍ່ສິນຕໍ່ທຳແລ້ວກໍມົວໝອງໄປເຖິງປະເພນີບ້ານເມືອງພຸ້ນແຫຼະເນາະ. ຈຶ່ງວ່າອອກຕົນຍາດໂຍມພາກັນເນາະ ອັນວ່າຕັ້ງໃຈດີໆເນາະ ເຖິງໜັງເອັນກະດູກ ເຖິງວ່າງ່າຍໆ ຊິຕາຍກໍຕາມວ່າຊັ້ນຊະເນາະ ຈົນເຖິງຂັ້ນເລືອດຕົກຢາງອອກກໍຕາມຫັ້ນນະ ຕ້ອງຮັກສາເນາະ. ປະໂຫຍດທີ່ມະນຸດຄວນໄດ້ນີ້ນະ ຕ້ອງພະຍາຍາມເຕັມທີ່ ລະແນວບໍ່ດີນະ ຕ້ອງກ້າທີ່ຈະລະເນາະ ຕັດສິນໃຈເດັດຂາດ ກ້າທີ່ຈະລະ ກ້າທີ່ຈະວາງ ກ້າທີ່ຈະງົດເວັ້ນເນາະ ແນວບໍ່ດີທັງຫຼາຍຫັ້ນນະ ອະບາຍະມຸກແມ່ນຫຍັງກໍດີ ພາກທາງແຫ່ງຄວາມເສື່ອມເນາະ ເພິ່ນກໍວ່າໄວ້ແລ້ວນະ. ສະນັ້ນ ຜູ້ປະພຶດຕາມເນາະ ທຳແປດປະການນີ້ຢູ່ ອອກຕົນຍາດໂຍມ ກໍຊື່ວ່າເປັນເນາະ ຜູ້ປະພຶດຕາມທຳວິໄນຂອງພະສາສະດາ. ແລ້ວພະສາສະດາອົງສຳມາສຳພຸດທະເຈົ້າເພິ່ນກໍສັນລະເສີນໄວ້ວ່າ ຜູ້ໃດເນາະ ເຮັດຕາມ ທຳ ຫຼື ຜູ້ປະກອບດ້ວຍທຳແປດປະການເຫຼົ່ານີ້ຢູ່ຫັ້ນນະ ຍ່ອມເປັນອາຮຸນນະຍະບຸກຄົນເນາະ, ເປັນປະຮຸນນະຍະບຸກຄົນ, ທັກຂິນນະຍະບຸກຄົນ, ອັນຊະລິກະລະນີຍະບຸກຄົນເນາະ, ແລ້ວກໍເປັນເນື້ອນາບຸນຂອງໂລກ, ບໍ່ມີນາບຸນອື່ນຍິ່ງກວ່າພຸ້ນເດ້ເນາະ. ເປັນບຸກຄົນທີ່ຄວນກາບໄຫວ້, ເປັນບຸກຄົນທີ່ຄວນແກ່ການຮັບທັກຂິນນະຍະນະ, ແລ້ວກໍເປັນບຸກຄົນທີ່ຄົນທັງຫຼາຍຄວນທຳອັນຊະລີເນາະ, ຄວນທຳອັນຊະລີ, ຄວນນອບນ້ອມຫັ້ນແຫຼະ, ເປັນເນື້ອນາບຸນຂອງໂລກ, ບໍ່ມີນາບຸນອື່ນຍິ່ງກວ່າເນາະ. ກໍໂດຍສະເພາະກໍຄືພະສົງເນາະ, ສົງສາມະເນນ ສະມະນະ ທີ່ວ່າໄດ້ຖືເພດແຫ່ງສະມະນະວ່າຊະ ກໍຄວນປະພຶດປະຕິບັດຕາມນີ້ເນາະ. ແລະ ອອກຕົນຍາດໂຍມກໍໄດ້ປະໂຫຍດນຳນະ, ເອົາໄປປະພຶດປະຕິບັດຕາມກຳລັງ ຕາມສັດທາທີ່ເຮົາເຮັດໄດ້ເນາະ. ເປັນທຳທີ່ມີປະໂຫຍດແກ່ທຸກໆຝ່າຍເນາະ, ອອກຕົນຍາດໂຍມ, ແກ່ຄາລະວາດຄອງເຮືອນກໍໄປເຮັດໄດ້, ສຶກສາປະພຶດປະຕິບັດຕາມນີ້ໄດ້ເນາະ. ຫຼືວ່ານັກບວດເນາະ, ຫຼືວ່ານັກບວດສະມະນະ ຊີພາມ ປະພຶດປະຕິບັດກໍຍິ່ງດີເນາະ. ຫຼືວ່າທຳ ຄຳສັ່ງສອນຂອງອົງສຳມາສຳພຸດທະເຈົ້ານີ້ເປັນທຳທີ່ເປັນປະໂຫຍດນະ ແກ່ມະຫາຊົນເນາະ, ເປັນປະໂຫຍດແກ່ເທວະດາ ແລະ ມະນຸດທັງຫຼາຍພຸ້ນເດ້ເນາະ, ເປັນປະໂຫຍດຫຼາຍວ່າຊັ້ນຊະ. ຊັ້ນເຮົາເນາະ ບໍ່ຄວນທີ່ຈະເອີ້ນວ່າປະໝາດຢູ່ຫັ້ນແຫຼະ, ບໍ່ຄວນທີ່ຈະປ່ອຍປະລະເລີຍເນາະ ໃນທຳຄຳສັ່ງສອນຂອງອົງສຳມາສຳພຸດທະເຈົ້າ. ຜູ້ໃດປ່ອຍປະລະເລີຍກໍຍ່ອມບໍ່ຈະເລີນຫັ້ນແຫຼະເນາະ, ຫຼືເຖິງຂັ້ນຄຽດຊັງນີ້ນະ. ເພິ່ນຈຶ່ງວ່າ ຜູ້ໃດຊັງທຳເປັນຜູ້ເສື່ອມເນາະ, ຜູ້ໃດຮັກທຳນັ້ນເປັນຜູ້ຈະເລີນນະ ເນາະ. ຜູ້ໃດຊັງທຳນັ້ນເປັນຜູ້ເສື່ອມເດ້ເນາະ, ຊັງທຳ ເບື່ອໜ່າຍຕໍ່ທຳກໍເສື່ອມເນາະ, ບໍ່ປະພຶດຕາມທຳ ບໍ່ປະກອບດ້ວຍທຳຢູ່ ກໍຍ່ອມເປັນຜູ້ເສື່ອມ. ເສື່ອມໃນທາງນີ້ກໍຄືວ່າເນາະ ເສື່ອມທາງຈິດນະ, ເສື່ອມທາງກາຍ ກໍຄືວ່າບໍ່ສາມາດທີ່ຈະເນາະ ເປັນຢູ່ແບບ ບໍ່ສາມາດດຳເນີນຊີວິດຢູ່ຢ່າງສະຫງົບເນາະ, ຢ່າງເອີ້ນວ່າບໍ່ມີໂທດຫັ້ນນະ. ຄັນວ່າເສື່ອມຫັ້ນນະ ເປັນຢູ່ເໝືອນຄົນຕາຍແລ້ວຫັ້ນນະ ອອກຕົນຍາດໂຍມເນາະ. ກິນຢູ່ກໍມີຄວາມລຳບາກໃຈ, ຮ້ອນໃຈ, ຄັບແຄ້ນໃຈ, ລົບກວນ, ອຸກອັ່ງໃຈ, ລົບກວນ. ກິນອີ່ມຢູ່ ຫຼືວ່າຫິວຢູ່ ຫຼືວ່ານອນຫຼັບຢູ່ ຫຼືວ່ານອນຕື່ນແລ້ວ, ນັ່ງຢູ່ ນອນຢູ່ ເຫັນວ່າຍ່າງຢູ່ ໄປໃສໆ ໄປທີ່ໃດໆ ກະມີຄວາມລຳບາກໃຈ, ອຸກອັ່ງໃຈ, ຄັບແຄ້ນໃຈ, ລົບກວນຢູ່. ອັນນີ້ເດ້ ຄືເໝືອນກັບວ່າມັນເສື່ອມເນາະ. ທີ່ວ່າຈິດເຮົານະ ເສື່ອມຈາກສິນທຳເນາະ, ເຮົາບໍ່ປະກອບດ້ວຍທຳຫັ້ນແຫຼະ. ສິນທຳບໍ່ໄດ້ເສື່ອມເນາະ ອອກຕົນຍາດໂຍມ, ສະໄໝໃດຍຸກໃດ ຄັນບຸກຄົນປະກອບດ້ວຍສິນດ້ວຍທຳຢູ່ ກໍຈະເຮັດໃຫ້ບຸກຄົນນັ້ນບໍ່ມີໂທດເນາະ ທາງກາຍນະ. ຜູ້ບໍ່ມີໂທດກໍຍ່ອມມີກາຍສະຫງົບລະງັບເນາະ, ຜູ້ມີກາຍສະຫງົບລະງັບຫັ້ນນະ ກໍຍ່ອມມີຈິດສະຫງົບລະງັບເນາະ, ມີປີຕິ ມີຄວາມສຸກ ມີຄວາມຕັ້ງໝັ້ນແຫ່ງຈິດນະ, ມີປັນຍາເກີດຂຶ້ນ. ໄປໃນທີ່ໃດໆຫັ້ນນະ ໄປນັ່ງໄປນອນໃນທີ່ໃດໆ ກໍຍ່ອມວ່າບໍ່ມີໂທດເນາະ, ຊື່ວ່າບໍ່ມີໂທດ, ບໍ່ມີຄວາມອຸກອັ່ງຄັບແຄ້ນໃຈລົບກວນ, ຊື່ວ່າບໍ່ມີບາບຕິດຕາມຫັ້ນແຫຼະເນາະ, ບໍ່ມີບາບລົບກວນ ເຮັດໃຫ້ຈິດຕ້ອງເສົ້າໝອງ ຕ້ອງອຸກອັ່ງ ຕ້ອງເອີ້ນວ່າຮ້ອນກະວົນກະວາຍຢູ່ນະ. ຄັນບໍ່ມີສິນບໍ່ມີທຳນີ້ ໄປໃສກະລຳບາກເນາະ, ດັ່ງທີ່ເຮົາເຄີຍໄດ້ຍິນວ່າຕົກນະລົກຕິດແອນະ ອອກຕົນຍາດໂຍມ, ຢູ່ໃນຫ້ອງແອເຢັນໆ ກະຍັງກະວົນກະວາຍ ຮ້ອນໃຈບໍ່ເປັນສຸກເນາະ. ອົງສຳມາສຳພຸດທະເຈົ້າເພິ່ນຈຶ່ງວ່າ ຄັນຜູ້ໃດເນາະ ປະກອບດ້ວຍທຳຕາມທີ່ວ່າມານີ້ນະ ເປັນບຸກຄົນທີ່ອົງສຳມາສຳພຸດທະເຈົ້າສັນລະເສີນເນາະ. ອົງສຳມາສຳພຸດທະເຈົ້າສັນລະເສີນວ່າເປັນອະຫຸນນະຍະບຸກຄົນເນາະ, ປະຫຸນນະຍະບຸກຄົນ, ເປັນທັກຂິນນະຍະບຸກຄົນເນາະ, ເປັນອັນຊະລິກະລະນີຍະບຸກຄົນ, ແລ້ວກໍເປັນເນື້ອນາບຸນຂອງໂລກພຸ້ນແຫຼະເນາະ ອອກຕົນຍາດໂຍມ. ອ້າວ ກະຊ່ວງນີ້ກະຖືວ່າເປັນຊ່ວງສຸດທ້າຍແຫ່ງລາຍການເນາະ, ດັ່ງທີ່ໄດ້ເອົາຄຳຂອງອົງສຳມາສຳພຸດທະເຈົ້າມາກ່າວມາສະແດງສູ່ອອກຕົນຍາດໂຍມຟັງ, ກະຫວັງວ່າຈະເປັນປະໂຫຍດ ເປັນກຳລັງໃຈໃຫ້ຜູ້ທີ່ວ່າເນາະ ສັດທາເນາະ ໃນຄຳ ໃນ ຄຳສັ່ງສອນຂອງອົງສຳມາສຳພຸດທະເຈົ້າ, ສັດທາໃນເລື່ອງກຸສົນຢູ່ ກະຈະມີກຳລັງໃຈປະພຶດປະຕິບັດຕາມເນາະ. ຕໍ່ໄປກະຈະໄດ້ເປີດສາຍໜ້າໄມເນາະ, ອອກຕົນຍາດໂຍມ ຜູ້ມີບັນຫາ ມີຫົວຂໍ້ທຳຢາກສົນທະນາ ກະຈະເລີນພອນເນາະ, ໂທເຂົ້າມາໄດ້ທີ່ 030 2821 ກະສາຍເຂົ້າມາເລີຍເນາະ, ກະຈະເຂົ້າຮັບເລີຍ. ສາຍຫຼຸດໄປ ກະບໍ່ເປັນຫຍັງເນາະ, ໂທເຂົ້າມາໃໝ່ໄດ້ເນາະ ອອກຕົນຍາດໂຍມ ທີ່ 030 2821 ເນາະ, ເບີ ທີ່ວ່າທາງລາຍການເພິ່ນໄດ້ເປີດໄວ້ເນາະ. ກະ ດຽວຂໍຮັບສາຍເນາະ. ຈະເລີນພອນ. ຂໍນ້ອມນະມັດສະການພະອາຈານ ຂ້ານ້ອຍແມ່ອອກດວງຈັນເດີ. ຈະເລີນພອນ. ໂດຍ ນ້ອງມີຫຍັງເນາະ? ຍາມນີ້ເນາະ ຝົນຕົກນະ ຢືນໃສ່ບາດນະ ຈ້າງຄັນຮົ່ມນະ ໃສ່ເກີບໄດ້ບໍ່ນະ? ຂ້ານ້ອຍຂ້ອງໃຈ ຂ້ານ້ອຍຢາກຖາມອາຈານນະ. ແລ້ວຂ້ານ້ອຍຢາກໄດ້ອັນສະຕິມາປັນຍາເກີດນະ ມື້ວັນສຸກຂ້ານ້ອຍຈະເອົາໄປໂຫຼດນະ ໄດ້ບໍ່? ດຽວຈະເລີນພອນແມ່ອອກ ຮັບຟັງທາງວິທະຍຸເນາະ. ມີແຕ່ເທົ່ານັ້ນບໍ່ຄຳຖາມ? ໂດຍ ເພາະວ່າຂ້ານ້ອຍຟັງວິທະຍຸທຸກມື້ ທຸກມື້ ສະຕິມາປັນຍາເກີດນະ. ດຽວຈະພິຈາລະນາໃຫ້ເນາະ ເລື່ອງເອົາສຽງລາຍການສະຕິມາປັນຍາເກີດເນາະ ກໍຈະພົວພັນນຳເຈົ້າໜ້າທີ່ເພິ່ນ ໃນເລື່ອງຢາກໄດ້ສຽງໄປຟັງເນາະ ຈາກລາຍການສະຕິມາປັນຍາເກີດ. ແລ້ວກະເລື່ອງຄຳຖາມເນາະ ວ່າເວລາຝົນຕົກວ່າຊັ້ນເນາະ ວ່າໃສ່ເກີບ ຕັກບາດ ກາງຄັນຮົ່ມເນາະ ຊິຜິດບໍ່ເນາະ ຄືຄຳວິໄນບໍ່ເນາະ? ອັນນີ້ກະຕາມອົງສຳມາສຳພຸດທະເຈົ້າເນາະ ທີ່ເພິ່ນໄດ້ກ່າວໄວ້ນະ ເພິ່ນກະບໍ່ໄດ້ຫ້າມຫຍັງດອກເນາະ ໃນສ່ວນນີ້ອອກຕົນຍາດໂຍມ. ເຮົາໃສ່ເກີບ ຕັກບາດເນາະ ກາງຄັນຮົ່ມເວລາຝົນຕົກນະ ອັນນີ້ກະພຸດທະອົງກໍບໍ່ໄດ້ວ່າໄວ້ເນາະ ວ່າເປັນບາບນະ ເພິ່ນບໍ່ໄດ້ຫ້າມໄວ້. ແລ້ວກະທີ່ວ່ານະ ເວລາຟັງທຳເນາະ ອອກຕົນຍາດໂຍມ ອົງສຳມາສຳພຸດທະເຈົ້າຈະຫ້າມພິກຂຸສະແດງທຳແກ່ບຸກຄົນທີ່ວ່າຍັງໃສ່ເກີບເນາະ ກາງຄັນຮົ່ມ ໃສ່ໝວກ ຫຼືວ່າຖືອາວຸດ ສາດຕາ ແມ່ນຫຍັງນີ້ແຫຼະ ບໍ່ມີຄວາມເຄົາລົບເນາະ ເພິ່ນຫ້າມສະແດງທຳເນາະ. ຜູ້ນັ່ງຢູ່ ພິກຂຸນັ່ງຢູ່ນີ້ ບຸກຄົນຢືນຢູ່ຈັ່ງຊີ້ນະ ຈະບໍ່ສະແດງທຳແກ່ບຸກຄົນຢືນຢູ່. ກ່ຽວກັບສະແດງທຳພຸ້ນດອກເນາະ ອອກຕົນຍາດໂຍມ. ສຳລັບການໃສ່ບາດນີ້ກະ ອອກຕົນຍາດໂຍມກະບໍ່ເປັນຫຍັງເນາະ. ພິກຂຸເພິ່ນໄປບິນທະບາດ ມັນມີຄວາມຈຳເປັນກະໃສ່ໄປເນາະ. ແຕ່ປະເພນີບ້ານເມືອງເຮົາກະຖືວ່າເຄົາລົບຫັ້ນນະ ກໍເລີຍບໍ່ພາກັນໃສ່ເນາະ ບໍ່ໃສ່ເກີບ ບໍ່ໃສ່ໝວກ ບໍ່ກາງຄັນຮົ່ມໃສ່ບາດຈັ່ງຊີ້ນະ. ເຮົາກໍເລີຍຖືເປັນປະເພນີມາເນາະ ດ້ວຍຄວາມເຄົາລົບ ແລ້ວເຮົາກໍຢ້ານບາບຫັ້ນແຫຼະ ໄປເຮັດຜິດກໍ ໂອ້ ຢ້ານບາບຫັ້ນນະ. ທີ່ຈິງກໍບໍ່ມີບາບມີກຳຫຍັງດອກເນາະ ອອກຕົນຍາດໂຍມ. ໃສ່ເກີບໃສ່ກໍໄດ້ ບໍ່ໃສ່ກໍໄດ້ຫັ້ນນະເນາະ ກໍບໍ່ມີບາບມີກຳຫຍັງດອກເນາະ ເຮົາບໍ່ຕ້ອງນັ້ນ. ແຕ່ວ່າເລື່ອງຟັງທຳນີ້ຕ້ອງເຮັດແນ່ນອນເນາະ ຕ້ອງປົດເກີບ ຕ້ອງບໍ່ໃສ່ ບໍ່ຖືອາວຸດ ຟັງທຳ ບໍ່ໃສ່ໝວກ ໃສ່ຄັນຮົ່ມແມ່ນຫຍັງແຫຼະ ຕ້ອງຟັງດ້ວຍຄວາມເຄົາລົບເນາະ. ຄັນຜູ້ເພິ່ນເຄັ່ງໃນວິໄນນີ້ ຄັນມີຢູ່ໃນນັ້ນ ເພິ່ນຈະບໍ່ສະແດງເລີຍເດ້ ຈະບໍ່ສະແດງທຳເນາະ. ກໍຫວັງວ່າຈະເຂົ້າໃຈ. ເອົາ ຂໍຮັບສາຍຕໍ່ໄປເນາະ. ຈະເລີນພອນ. ຮັລໂຫຼ ນະມັດສະການ. ຈະເລີນພອນ. ຂໍຖາມແດ່ ຢູ່ວັດສາມປາງແທ່ນມີງານປະຕິບັດທຳແດ່ບໍ່? ຊ່ວງນີ້ບໍ? ໂດຍ. ຊ່ວງນີ້ນີ້ຈະບໍ່ມີເນາະ ບໍ່ມີງານປະຕິບັດທຳ ແຕ່ວ່າມີແຕ່ຊ່ວງພຸ້ນແຫຼະ ຊ່ວງເດືອນ 6 ເພັງກໍຜ່ານມາແລ້ວເນາະ. ແຕ່ວ່າຊ່ວງນີ້ເພິ່ນກໍເຮັດຂໍ້ວັດ ກິດຈະວັດປະຈຳວັນຢູ່ຕາມວັດ ແຕ່ວ່າຈະມີງານນ້ອຍໆເນາະ ມີງານນ້ອຍໆ ຄືງານ ເອີ້ນວ່າເປີດໂອກາດໃຫ້ສາມະເນນວ່າຊັ້ນຊະ ໄດ້ເຂົ້າໄປບວດເນາະ ໄອ້ຈົວວ່າຊັ້ນຊະ ໃຫ້ບວດໄອ້ຈົວ ໃນຊ່ວງທີ່ເຂົາເຈົ້າມີເວລາວ່າງ ພັກໂຮງຮຽນເນາະ. ວັນທີເທົ່າໃດກໍ? ເລີ່ມແຕ່ວັນທີ 1ໄປເນາະ ວັນທີ 1ເດືອນນີ້ແຫຼະ ເດືອນຊິມານີ້ແຫຼະເນາະ ວັນທີ 1 ເດືອນ 7ນີ້ແຫຼະ ວ່າຊັ້ນຊະ. ຜູ້ໃດມີສັດທາກະໄປໄດ້ເນາະ ເພິ່ນກະຮັບບໍ່ຈຳກັດດອກ ແຕ່ວ່າໄປດ້ວຍສັດທາຫັ້ນນະ ເພິ່ນກະບໍ່ ໂດຍ ໂດຍ. ມີແຕ່ເທົ່ານັ້ນບໍ່ເນາະ? ໂດຍ ອັນນີ້ແຫຼະ. ຄຳຖາມ ຖາມເລື່ອງເນາະ ວ່າປະຕິບັດທຳ. ກໍມີສາຍເຂົ້າມາອີກເນາະ ຂໍຮັບສາຍອີກຕື່ມ. ຈະເລີນພອນ. ສະບາຍດີອາຈານ. ຈະເລີນ ໂອ້ ອັນຈະຖາມອາຈານນະ ເພາະວ່າຜ່ານມາຂ້ານ້ອຍກໍເຄີຍຫຼິ້ນໄປແບບຕິດໃສ່ຫຼິ້ນສາວເດ້ເນາະ. ແຕ່ ອ້າວ ຜູ້ກ່ຽວຫັ້ນມີຄອບຄົວຫຼືບໍ່ຫັ້ນ ແຕ່ວ່າດຽວນີ້ຫັ້ນຮູ້ວ່າເຂົາເຈົ້າມີຜົວຢູ່ ແຕ່ວ່າຢາກຖາມອາຈານວ່າຊັ້ນແຫຼະ ອັນຂ້ານ້ອຍນະຜິດທາງວິໄນຈັ່ງໃດຫັ້ນນະ ຢາກໃຫ້ອາຈານອະທິບາຍໃຫ້ເບິ່ງ. ພໍ່ອອກມີຄອບຄົວແລ້ວບໍ່? ພໍ່ອອກກໍມີແລ້ວ. ແຕ່ວ່າຕອນນັ້ນຜູ້ກ່ຽວຫັ້ນກໍມັກຫຼິ້ນແຫຼະ ແຕ່ວ່າບໍ່ຮູ້ວ່ານາງຫັ້ນມີຄອບຄົວຄືກັນຫັ້ນນະ. ກໍຜິດທຳຜິດວິໄນບໍ່ເນາະ? ເຈົ້າ ຈະຜິດທຳວິໄນຈັ່ງໃດຫັ້ນນະ? ມີຄຳຖາມດຽວເນາະ. ເຈົ້າ ເຈົ້າ. ເອົາ ຮັບຟັງທາງວິທະຍຸເດີ. ກໍມີຄຳຖາມເນາະ ເລື່ອງເຮັດຜິດປະເວນີຫັ້ນແຫຼະ ກະຢູ່ໃນສິນຫ້າຂໍ້ສາມຫັ້ນແຫຼະເນາະ ພໍ່ອອກ. ແລ້ວເຮັດຜິດປະເວນີຫັ້ນນະ ເຮັດຜິດໃນກາມນີ້ແຫຼະ ລະຫວ່າງຜົວເມຍເນາະ ລູກຫຼານເນາະ ຜູ້ອື່ນ ຜົວເມຍຜູ້ອື່ນ ແມ້ແຕ່ຍິງທີ່ເຂົາໝັ້ນໝາຍໄວ້ໃດ໋ ເຮົາໄປປະພຶດຜິດນີ້ຄືວ່າ ເອີ້ນວ່າປະພຶດຜິດປະເວນີເນາະ. ເອີ້ນວ່າກະຜິດຫັ້ນແຫຼະ ຕໍ່ສິນ ອານິສົງ ຫຼືວ່າຜົນແຫ່ງກຳ ກະເພິ່ນກະວ່າເປັນການກໍ່ເວນເນາະ ກໍ່ເວນໃຫ້ກັນແລະກັນເດ້. ຊື່ວ່າເປັນການກໍ່ເວນເນາະ ເພາະວ່າມັນເຮັດໃຫ້ມີເວນ ບໍ່ມີຄວາມສະຫງົບວ່າຊັ້ນຊະເນາະ. ເຮົາກໍລ່ວງ ຊື່ວ່າໄດ້ລ່ວງເກີນ ໄດ້ເອີ້ນວ່າແມ່ນຫຍັງເກາະ ນອກໃຈແມ່ອອກເນາະ ນອກໃຈເມຍ ຜູ້ນັ້ນກະໄດ້ນອກໃຈຜົວນະ ເຮົາກະໄດ້ລ່ວງເກີນຜົວເຂົາເຈົ້າ ລ່ວງເກີນຂອງຮັກເນາະ ລ່ວງເກີນພໍ່ອອກໃນຄອບຄົວຜູ້ນັ້ນ ເຮົາກະນອກໃຈແມ່ອອກເຮົາອີກຫັ້ນນະ ເປັນເວນເປັນໄພໃຫ້ກັນໄດ້ ອອກຕົນຍາດໂຍມເນາະ. ແລ້ວກະທາງດ້ານທຳເຮົາກະເບິ່ງໄປຫັ້ນແຫຼະເນາະ ວ່າມັນຜິດແນວໃດຫັ້ນນະເນາະ. ທາງດ້ານທຳນີ້ ລາຄະ ຮູ້ເດ້ ລາຄະເຂົ້າສຽບແທງຈິດເນາະ ເປັນຜູ້ມີລາຄະ ມີຄວາມກຳໜັດ ເປັນໃນກາມ ກະຍ່ອມປະພຶດຜິດເນາະ. ຜູ້ມີລາຄະຢູ່ເນາະ ເປັນກິເລດເດ້ ອອກຕົນຍາດໂຍມເນາະ ລາຄະກະເປັນກິເລດ ເຫັນບໍ່? ແລ້ວເພິ່ນເວົ້າຢູ່ໃນອະທິດຕະປະລິຍາຍະສູດ ເພິ່ນເອີ້ນວ່າເປັນໄຟເດ້ ອອກຕົນຍາດໂຍມ ເປັນເຄື່ອງຮ້ອນເນາະ ຮ້ອນເພາະໄຟຄືລາຄະ ຮ້ອນເພາະໄຟຄືໂທສະ ຮ້ອນເພາະໄຟຄືໂມຫະ ພຸ້ນເດ້ເນາະ. ອັນນີ້ກໍເປັນການຜິດທຳມາແຫຼະເນາະ ເປັນຂອງຮ້ອນ ນຳຄວາມຮ້ອນມາໃຫ້ແກ່ຕົນເອງເນາະ. ຄັນທາງດ້ານວິໄນກໍຄືສິນເນາະ ສິນຂໍ້ສາມ ທາງທຳມະກໍເປັນຂໍ້ລາຄະພຸ້ນເດ້ ສຽບແທງຈິດເນາະ ເຮັດໃຫ້ຜົວເມຍຕີກັນຂ້າກັນນີ້ນະ ຜິດກັນ ຜິດພໍ່ຜິດແມ່ ຜິດຜົວຜິດເມຍ ຜິດບ້ານຜິດເມືອງ ສັງຄົມວຸ່ນວາຍປັ່ນປ່ວນ ຫັ້ນແຫຼະ ກໍຍ້ອນລາຄະ ຍ້ອນໂທດຂອງກາມນີ້ນະ. ຜົວເມຍຜິດກັນ ພໍ່ແມ່ທີ່ບໍ່ສົມບູນ ເປັນພໍ່ແມ່ທີ່ບໍ່ສົມບູນເນາະ ບໍ່ເປັນພໍ່ທີ່ດີໃດ໋ ມີລາຄະ ໂທສະ ໂມຫະ ຄອບງຳ ກໍຈະມີມົນທິນຕິດຕົວຫັ້ນແຫຼະເນາະ. ກະງົດໄດ້ກໍດີເນາະ ເອີ້ນວ່າຕ້ອງງົດ. ສິ່ງນີ້ເປັນໄປເພື່ອບາບໄດ໋ ອອກຕົນຍາດໂຍມ. ໂທດທາງເບົາໆ ກໍຄືເປັນການກໍ່ເວນໃຫ້ກັນແລະກັນເນາະ. ໂທດໜັກໆ ອອກຕົນຍາດໂຍມ ຜູ້ໃດ ພຸດທະອົງວ່າເຂົ້າສູ່ການເກີດເປັນສັດເດຍລະສານເນາະ ເກີດເປັນເປດ ອະສຸລະກາຍ ເຂົ້າສູ່ທຸກຄະຕິວິນິບາດພຸ້ນໃດ໋ເນາະ. ເບິ່ງຕິ ສັດເດຍລະສານນະ ມັນຍ້ອນບໍ່ມີສິນມີທຳນີ້ແຫຼະ ແມ່ນບໍ່? ເຮົາກໍຊິເຫັນແຫຼະເນາະ ສັດເດຍລະສານ ມັນບໍ່ມີພໍ່ມີແມ່ ບໍ່ມີຄູ່ຜົວຕົວເມຍແມ່ນຫຍັງໃດ ວ່າແຕ່ມັນເອີ້ນວ່າເກີດເນາະ ຢາກກັນຂຶ້ນມາຍາມໃດລະ ມັນກໍແລ້ວແຕ່ຫັ້ນນະ ມົ້ວສຸມກັນໄປເນາະ ມີກົດມີເກນແມ່ນຫຍັງ. ເຮົາຈະໄປເຮັດເນາະ ຜິດສິນຢູ່ ມັນກໍລະວັງໄປເກີດແນວນັ້ນແຫຼະ ຊິເປັນແນວນັ້ນແຫຼະ. ມັນຊິມົ້ວສຸມກັນໄປ ບໍ່ມີລູກເຮົາ ຜົວເຮົາ ເມຍໃຜ ມົ້ວສຸມກັນ. ເຮົາກໍຄິດເບິ່ງວ່າໂລກມັນຊິປັ່ນປ່ວນຂະໜາດໃດເນາະ. ເຮົາເປັນພໍ່ເປັນແມ່ ກໍເປັນຕົວຢ່າງໃຫ້ລູກໄວ້ເນາະ ແລ້ວກໍເພື່ອອານິສົງອັນດີຂອງເຮົາ ເພື່ອເປັນຕົວຢ່າງໃຫ້ແກ່ໂລກຕໍ່ໄປ ແກ່ອະນຸຊົນລຸ້ນຫຼັງເນາະ. ພໍ່ທີ່ດີແມ່ທີ່ດີກໍຄວນສັງລວມສັງວອນໄວ້ນີ້ແຫຼະເນາະ. ອ້າວເນາະ ອອກຕົນຍາດໂຍມທີ່ວ່າມາເນາະ ກະສົມຄວນແກ່ເວລາເນາະ. ກະທ້າຍທີ່ສຸດກໍຂໍໃຫ້ທຳຂອງພະສາສະດານີ້ຈະເລີນງອກງາມໃນຈິດໃຈ, ຂໍໃຫ້ເຮົາສະມາທານ ສຶກສາ ປະພຶດປະຕິບັດຕາມ ດ້ວຍຄວາມເຂັ້ມແຂງ ດ້ວຍຄວາມບາກບັ່ນທາງຈິດທາງໃຈເນາະ ໃຫ້ເກີດຄວາມສຸກ ຄວາມຈະເລີນໃນທາງສິນທາງທຳ ຈົ່ງທຸກໆຄົນເທີ້ນ. ສາທຸ.